ເປັນໝາແນວນີ້ນະ. ແລ້ວເພິ່ນເວົ້າວ່າ ຈັກໃຜແຫຼະເປັນໝາ ວ່າຜູ້ໃດຢູ່ເຮືອນຜູ້ນັ້ນແຫຼະເປັນໝານັ້ນນະ. ຫາກຢູ່ເຮືອນນະມີທັງພໍ່ທັງແມ່ເດ້ ຢູ່ເຝົ້າເຮືອນນະ. ນ້ອງແລ້ວຮັບໂຕນີ້ບໍ່ໄດ້ ກໍເພິ່ນຮູ້ແບບ ກໍຫຼາຍເທື່ອແລ້ວນະ ຮູ້ແບບເພິ່ນຕີນ້ອງຕີນຸ່ງແນວນີ້ນະ. ຕີບໍ່? ຕີ ແຕ່ບໍ່ເຄີຍເວົ້າອອກມາຈັກເທື່ອ ເພາະວ່າຢາກຢູ່ນຳກັນ. ແຕ່ເພິ່ນນະ ຮູ້ແບບເພິ່ນ ແມ່ນເພິ່ນຢາກຮ້າຍເພິ່ນກໍຕີເລີຍຫັ້ນນະ. ເພິ່ນກໍຮ້າຍ ທັງຮ້າຍທັງຕີ ບາງເທື່ອກໍຕີຕິດນະ. ອັນນີ້ກໍບໍ່ເຄີຍ ຮູ້ແບບບໍ່ເຄີຍຮ້າຍເພິ່ນດອກວ່າຢ່າຕີໄດ໋ ເພິ່ນບອກ ກໍບໍ່ກ້າບອກ. ບາດນີ້ກໍຄື ຮູ້ແບບຄືຜົວຕຸກນັ້ນກໍຄືກັນ ຮູ້ແບບຜິດກັນນະ ມີກໍຕີຕິດຫັ້ນນະ. ອັນນີ້ກໍມີກໍນ້ອງໂທທາງເບີເພິ່ນກໍຮັບຢູ່ ຮັບ ຮັລໂຫຼ ໂທມາຫຍັງ ແລ້ວກໍວາງ. ເທົ່ານີ້ຊື່ໆ. ໂທໄປ ນ້ອງໂທຕະຫຼອດ ໂທ ຫຼືແບບນ້ອງຖາມນະ ຖ້າແມ່ນວ່າຊິປະກັນນະ ເປັນດິນເປັນເຮືອນເດ້ ນ້ອງເວົ້າແນວນີ້ເນາະ ບໍ່ແມ່ນວ່າເປັນດິນເປັນເຮືອນເດ້ ເຈົ້າຊິຂາຍບໍ່? ແລ້ວເພິ່ນເວົ້າວ່າຂາຍ ຂາຍແລ້ວປັນເງິນກັນ ດິນກັບເຮືອນນະ. ເອົາ ບໍ່ແມ່ນນ້ອງຊວນປັນບໍ່? ຫື. ຕົກລົງໃຜອັນເປັນຜູ້ເວົ້າ? ບໍ່ວ່າຊວນປັນ ມີກະຖາມວ່າ ດິນກັບເຮືອນນະ ເຈົ້າຊິເຮັດແນວໃດ? ໄອ້ໄລ ດິນກັບເຮືອນນະ ເວົ້າພື້ນເລື່ອງໄປເຮັດວຽກເຮັດງານເນາະ. ນ້ອງລະຢາກໄປ ໂດຍ ເພິ່ນລະບໍ່ໃຫ້ໄປ ບໍ່ໃຫ້ໄປ ເພິ່ນໃຫ້ຢູ່ເຮືອນ. ຢ້ານມີເມື່ອຍບໍ່? ຢ້ານຮູ້ແບບຢູ່ເຮືອນບໍ່ມີໃຜຢູ່ນຳນ້ອງແນວນີ້ນະ ຄືໄປປູກອ້ອຍຄືກັນ ກໍໄປນຳກັນທຳອິດນະ ແລ້ວກໍບໍ່ໄດ້ໄປ ເພິ່ນບໍ່ໃຫ້ໄປ. ຢ້ານວ່າເປັນຫ່ວງເມຍ ນ້ອງກໍຄິດຈັ່ງຊີ້ແຫຼະ. ກໍຄິດຢູ່ຫາກ ຮູ້ແບບ ຄືຮູ້ແບບເນາະ ນ້ອງກໍມັນບໍ່ສະບາຍໃຈແລ້ວ ໃຫ້ຜົວຫາເງິນຜູ້ດຽວຫັ້ນນະ. ນີ້ພີ່ນ້ອງ ນັ່ງຢູ່ກະຕ໊ອບພຸ້ນ ນ້ອງເຕພີ່ນ້ອງເອີຍເນາະ ວ່າຊິພາກັນເດີນທາງໄປຫານ້ອງໄລພຸ້ນແຫຼະ ຊ່ວງແລງວ່າຊັ້ນ ແຕ່ວ່າກຳລັງເດີນທາງຂຶ້ນມາ ແປວ່ານ້ອງເພິ່ນໂທມາຫາ ອ້າວ ກໍເລີຍແວະຖາມໄຖ່ເບິ່ງກ່ອນພີ່ນ້ອງ ເປັນຈັ່ງໃດ ເລື່ອງລາວມັນຫັ້ນນະ. ຕອນແລກໆ ເຮົາກໍເຂົ້າມາຢູ່ເຮືອນເກົ່າເພິ່ນພຸ້ນແຫຼະ ບໍ່ພໍ້ ມາທີ່ນີ້ ພໍດີນ້ອງເພິ່ນໂທມາແລ້ວກໍເອົາວ່າຊັ້ນ ເຂົ້າໄປຖາມໄຖ່ນຳກັນເລີຍເດີພີ່ນ້ອງເດີ. ເອົາ ກ່ອນອື່ນກໍທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຄູ່ສູ່ຄົນນັ້ນແຫຼະພີ່ນ້ອງເອີຍ ພົບພໍ້ພົບເຈີກັນຄືເກົ່າ. ຊ່ວງຍາມແລງຊັ້ນພຸ້ນ ຝົນຕົກຫາກະຢຸດບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ນ້ຳເດືອນອ່າງວ່າຊັ້ນ ດຽວຖ້າເຂົ້າໄປພ້ອມກັນກັບອັນບໍ່ຈິດເພິ່ນ. ນ້ອງແຕ ນ້ອງແຕ ເປັນຈັ່ງໃດບາດນີ້ ຄືມານັ່ງຢູ່ນີ້ ນັ່ງໂຈໂກຢູ່ນີ້ຢູ່ເນາະ. ໂອ້ ຮະ ໂອ້ ເປັນຕາຢ້ານແທ້ຊິເນາະ. ຢູ່ເຮືອນປ້າບໍ່ນີ້ນະ? ຢ້ານກ້ອງ ເຈົ້າຂອງເຮືອນ ເຈົ້າຂອງເຮືອນມັນຢ້ານກ້ອງບາດ. ເອົາ ສະບາຍດີ ສະບາຍດີ FC ທຸກທ່ານ ສະບາຍດີເດີ ສະບາຍດີເດີ ນ້ອງແຕ ນ້ອງເດີ ສະບາຍດີ. ໃຊ້ເຫຼັກຫາຍນະ ເນາະ. ອໍ ເບິດມື້ເບິດເວັນ ທາງບ່າວເອງກໍໄດ້ ແລ່ນໃຕ້ແລ່ນເໜືອເນາະ. ເອົາ ຂໍອະນຸຍາດບັດຄຳນຳຫຼາຍ ໆ ໃຫ້ມືກ້ອງນັ່ງນຳກໍໄດ້. ນັ່ງນຳຢູ່ບໍ່? ແຈ້ງຢູ່ບໍ່ລະບັດຄຳ? ແຈ້ງຢູ່ ແຈ້ງຢູ່ບໍ່? ແຈ້ງຢູ່ເສືອໄດ້ຫຼາຍເດີ. ແຈ້ງຢູ່. ເອົາເປັນມຸມກາງເປັນຫຍັງນະ ບໍ່ຈິດ ໄດ້ຢູ່ບໍ່? ໄດ້ບໍ່? ມຸມນີ້ກໍໄດ້ບໍ່? ໄດ້ຄືກັນ. ເປັນຈັ່ງໃດ ຄືມີແຕ່ຂ່າວດີແທ້ຊ່ວງນີ້? ເນາະ ນອນໃສ ນອນໃສກໍມື້ນີ້? ມື້ຄືນນີ້ນອນຢູ່ນີ້ ມື້ຄືນນີ້ນອນຢູ່ນີ້ບໍ່? ແມ່ນ ມື້ແລງກໍຊິນອນນີ້. ນ້ອງໜຸ່ມເດ້ຫະ? ນອນຢູ່ເຮືອນນຳພໍ່. ນ້ອງ ສອງຄົນນີ້ນອນຢູ່ນີ້ ຕິກກັບມິກນອນຢູ່ນີ້ ນ້ອງຕິກກັບນ້ອງມິກຢູ່ນີ້. ນ້ອງຕຸກເດ້ຊະບັດນີ້? ຕຸກເພິ່ນຢູ່ນຳຜົວເພິ່ນເດ້. ເອົ້າ ໃຫ້ຜົວ ກໍຢູ່ບ້ານເດ້ ບ່າວບໍ່ເຫັນເນາະ. ພໍບ່າວເຫັນບໍ່ເພິ່ນຢູ່ບ້ານ? ບໍ່ເຫັນໄດ໋ ບໍ່ເຫັນໄດ໋. ຢູ່ໄປຢູ່ບ້ານກໍບໍ່ເຫັນ. ກໍເພາະວ່າເພິ່ນເອົາເດ້. ເອົາ ເອົາ ເອົາແລ້ວ ເອົານ້ອງຂອງບ່າວໄລ. ບາດນີ້ເນາະ FC ຮູ້ແລ້ວບໍ່ນີ້? ເອົາ ເບິ່ງຊະພີ່ນ້ອງເອີຍ ແທບອຶ້ງ. ໄດ້ຜົວແລ້ວຊັ້ນບໍ່? ເອົາແລ້ວພີ່ນ້ອງເອີຍ ແຕ່ວ່າຍັງບໍ່ໄດ້ໄຫວ້ບໍ່ໄດ້ຂໍຫຍັງເລີຍ ນີ້ກໍຍັງບໍ່ຈັກ ອັນນີ້ນະ. ເນາະ ສົງໄສເກີດມາຊາດນີ້ບໍ່ໄດ້ຂະດອງນຳເຂົາ. ເອົາຊະມາ ອ້າຍຊິເຂົ້າເລື່ອງເລີຍ. ເຫັນຄລິບແລ້ວບໍ່ລະ? ບໍ່ ບໍ່ໄດ້ເບິ່ງ. ບໍ່ໄດ້ເບິ່ງຄລິບ. ບໍ່ຢາກເບິ່ງ. ບໍ່ຢາກເບິ່ງ ແຕ່ວ່າຕ້ອງໄດ້ເບິ່ງແນ່ນ້ອງເອີຍເນາະ. ນ້ອງເບິ່ງແຕ່ຄ່າວໆນະ. ເບິ່ງແບບຄ່າວໆ. ເຫັນຢູ່ໃນເຟສບ່າວຄຳ ບໍ່ໄດ້ເຂົ້າເບິ່ງຢູທູບ. ບໍ່ໄດ້ເຂົ້າເບິ່ງຢູ່ໃນຢູທູບເລີຍ. ເບິ່ງໃນເຟສ. ອັນນີ້ ຮູ້ຄ່າວໆແລ້ວຕິ? ແມ່ນ. ຈັ່ງໃດກໍຕາມແຕ່ເນາະ ອະທິບາຍໃຫ້ກັບ FC ເຮົາເຂົ້າໃຈແດ່ນ້ອງເອີຍເນາະ. ຄືປັດຈຸບັນນີ້ນະ ທັງ ເວົ້າຂໍອະນຸຍາດນຳເນາະ ຄືເຮົາໄດ້ໄປສຳພາດທາງບ່າວໄລ ຄືທາງບ່າວໄລກໍໄດ້ເວົ້າໃຫ້ກັບ FC ໄດ້ຟັງເບິ່ງວ່າເລື່ອງລາວເປັນແນວນີ້ ແນວນີ້ເນາະ ແລະເຂົ້າໃຈໄປທາງບ່າວໄລເນາະ FC ເຮົາ ແລະກໍທາງຜູ້ຫຼັກຜູ້ໃຫຍ່ຫຼາຍໆທ່ານເດີນ້ອງເດີ. ແລ້ວເຮົາກໍຢາກເວົ້າແນວນີ້. ແມ່ນ. ຄືທຳອິດເນາະ ກ່ອນຊິໄປເນາະ ກະຕອນເວົ້າກັນແລ້ວວ່າຊິໄປຊ່ອຍງານ ໄປຊ່ອຍງານນຳພໍ່ຍ່າ ເພາະວ່າເພິ່ນລົງມາເດ້ ເພິ່ນມາແລ້ວພໍ່ຍ່ານະ ແລ້ວກໍວ່າຊິໄປ ໄປແລ້ວຊວນເພິ່ນໄປ ແລ້ວເພິ່ນບໍ່ໄປນຳ. ຊວນບ່າວໄລໄປ. ແມ່ນ ເພິ່ນວ່າໄປໂລດ ເພິ່ນວ່າ ແຕ່ເທື່ອເຮົາໄປເຫິງເດ້ອ້າຍເອີຍ ໄປເຫິງກໍໄປໂລດ ອ້າຍຊິຢູ່ເຮືອນ ຫາງານເຮັດຢູ່ພີ້ ຫາເງິນຖ້າ. ຫາເງິນຖ້າ. ແມ່ນ ແລ້ວເພິ່ນກໍເລີຍເວົ້າວ່າ ມື້ໃດເຈົ້າຊິມາ? ໂອ ປະມານທິດໜຶ່ງພຸ້ນເດ້ອ້າຍເອີຍ ບໍ່ແມ່ນວ່າເວົ້າເລື່ອງງ່າຍໆໄດ໋ວ່າ ເພາະວ່າໄປເຮັດວຽກຊ່ອຍເພິ່ນ ກະມື້ຂຶ້ນວຽງນັ້ນກໍທຳອິດກໍຂຶ້ນນຳກັນ ແລ້ວເພິ່ນລົງມາກ່ອນ ມື້ຂຶ້ນວຽງນະ. ຂຶ້ນວຽງນຳ. ໂອ້ ຂຶ້ນວຽງອີກບໍ່? ຂຶ້ນວຽງນຳ ແລ້ວຂຶ້ນນຳກັນເບິດເລີຍ ເບິດສີ່ຄົນ. ນຳກັນເລີຍເບິດສີ່ເນາະ. ແມ່ນ ແລ້ວເພິ່ນນະລົງມາກ່ອນມື້ນັ້ນນະ. ນ້ອງໄລລົງມາກ່ອນ. ແມ່ນ ຕື່ນເຊົ້າມານ້ອງກໍລົງມານຳຫຼັງເພິ່ນ ແລ້ວກໍນອນຢູ່ເຮືອນນະຄືນໜຶ່ງ ແລ້ວກໍໄປລັດເອົາພໍ່ຍ່າຢູ່ເຊໂນ ແລ້ວກໍເວົ້າກັນວ່າ ໃຫ້ ຫຼືແບບ ກ່ອນຊິໄປນະ ເວົ້າກັນແລ້ວກາງຄືນນະ ເວົ້າວ່າ ອ້າຍໄລ ເຮົານະຊິໄປເຮັດວຽກຊ່ອຍພໍ່ຍ່າໃດ໋. ໂດຍ. ເອົາໄປໃສ ວ່າເອົາກໍໄປຄືເພິ່ນເວົ້າແລ້ວ ເພິ່ນມີວຽກຫັ້ນແລ້ວກໍໄປນຳເພິ່ນ ໄປເປັນໝູ່ເພິ່ນຫັ້ນນະ. ໄປຊະ ບໍ່ແມ່ນວ່າຊິໄປແຕ່ສາມຄົນເນາະ ເພິ່ນກໍມີອ້າຍນ້ອງເພິ່ນນະ ພໍ່ຍ່າກໍ ເພາະວ່າເພິ່ນກໍ ເພິ່ນເອົາເມຍຫັ້ນນະ ພໍ່ຍ່ານັ້ນ. ແລະເພິ່ນໃຫ້ໄປຊ່ວຍງານນຳ. ແມ່ນ ໄປຊ່ອຍງານເພິ່ນ ລ້າງຖ້ວຍ ໜຶ້ງເຂົ້າ ເກັບເຮືອນເກັບຊານແດ່ຫັ້ນນະ. ກໍໄປແລ້ວກໍໄປແລ້ວເພິ່ນນະໂທມາວ່າ ເພິ່ນນະມາແຕ່ເຮັດວຽກ ແລ້ວເພິ່ນເວົ້າວ່າ ໂທມາຫາວ່າ ອ້ວນ ວ່າມາເບິ່ງແດ່ ຄົວເຮືອນນີ້ໝາຫຼືຄົນຢູ່? ບາດແລ້ວນ້ອງກໍເລີຍຖາມວ່າ ໃຜເປັນໝາແນວນີ້ຫັ້ນນະ? ແລ້ວເພິ່ນເວົ້າວ່າ ຈັກໃຜແຫຼະເປັນໝາ ວ່າໃຜຢູ່ເຮືອນຜູ້ນັ້ນແຫຼະເປັນໝານັ້ນນະ. ຫາຢູ່ເຮືອນນະມີທັງພໍ່ທັງແມ່ເດ້ ຢູ່ເຝົ້າເຮືອນນະ. ນ້ອງແລ້ວຮັບໂຕນີ້ບໍ່ໄດ້ ກໍເພິ່ນຮູ້ແບບ ກໍຫຼາຍເທື່ອແລ້ວນະ ຮູ້ແບບເພິ່ນຕີນ້ອງຕີນຸ່ງແນວນີ້ນະ. ຕີບໍ່? ຕີ ແຕ່ບໍ່ເຄີຍເວົ້າອອກມາຈັກເທື່ອ ເພາະວ່າຢາກຢູ່ນຳກັນ. ແຕ່ເພິ່ນນະ ຮູ້ແບບເພິ່ນ ແມ່ນເພິ່ນຢາກຮ້າຍເພິ່ນກໍຕີເລີຍຫັ້ນນະ. ເພິ່ນກໍຮ້າຍ ທັງຮ້າຍທັງຕີ ບາງເທື່ອກໍຕີຕິກນະ. ອັນນີ້ກໍບໍ່ເຄີຍ ຮູ້ແບບບໍ່ເຄີຍຮ້າຍເພິ່ນດອກວ່າຢ່າຕີໄດ໋ ເພິ່ນພັດບອກ ກໍບໍ່ກ້າບອກ. ບາດນີ້ກໍຄື ຮູ້ແບບຄືຜົວຕຸກນັ້ນກໍຄືກັນ ຮູ້ແບບຜິດກັນນະ ມີກໍຕີຕິກຫັ້ນນະ. ອັນນີ້ກໍມີກໍນ້ອງນະບອກວ່າ ເອົາໄຊນະຕີເຮົາ ເອື້ອຍເອີຍ ມີກໍຕີເຮົາ ແຕ່ລະເທື່ອນະ ຮ້າຍເຮົາແລ້ວກໍຕີເຮົາ ຕຸກກໍພໍຕຸກ ວ່ານີ້ຫັ້ນນະ. ບາດແລ້ວວ່າ ແລ້ວເພິ່ນວ່າ ແລ້ວໄປຖາມຕຸກນະ ບໍ່ໄດ້ວ່າລາວບໍ່ໄດ້ຕີໄດ້ແນວນີ້ຫັ້ນນະ. ແລ້ວກໍຂານັ້ນມາ ແລ້ວກໍຈົນແບບຜິດກັນ ບາດນີ້ເພາະວ່າໜຶ້ງເລື່ອງໜຶ້ງເຂົ້າໜຶ້ງນ້ຳອີກ. ເພາະວ່າຕອນເຊົ້າມີກະຕຸກໜຶ້ງ ຕອນແລງເທື່ອກະຕຸກ ເຮົາແລ້ວມີກະຊື້ເຂົ້າຫັ້ນນະ ຊື້ເຂົ້າ ກໍເທື່ອຕຸກໄດ້ເງິນມາ ກະຕຸກກໍບໍ່ໄດ້ເອົາເງິນໃຫ້ເຮົາໄປຊື້ເຂົ້າຊື້ນ້ຳຫັ້ນນະ. ເອົ້າ ມີກະເຮົາຈົກຊື້ເຂົ້ານະ. ໂດຍ ໂດຍ ຂອງຢູ່ຂອງກິນກະເຮົາຊື້ ເບິດ. ນີ້ຄືມາຟັງຈາກປາກທາງນ້ອງແຕ ເນາະ. ແຕ່ວ່າບັດນີ້ເດີ ຄືປະເດັນຫຼັກໆນີ້ ຊິໃຫ້ນ້ອງມາເວົ້າອະທິບາຍໃນເລື່ອງນ້ອງໄດ້ເວົ້າມາເນາະ. ສ່ວນເລື່ອງອື່ນໆນີ້ມັນຫຼາຍແນ່ນອນຢູ່ແລ້ວເນາະ ຜົວເມຍຜິດກັນ ແມ່ນ ຮ້າຍກັນ ຜິດຖຽງກັນ ມັນມີ ຫຼາຍແລະຫຼາຍຢ່າງ ແຕ່ວ່າເນາະ ຢາກໃຫ້ທາງນ້ອງອະທິບາຍຄຳທີ່ທາງນ້ອງໄລເພິ່ນເວົ້າມາ ຄືຂັ້ນຕອນແລກເນາະ ໜຶ່ງຄືກິນເຫຼົ້າກິນເບຍ ແມ່ນອີ່ຫຼີບໍ່? ກິນ ຄັນແມ່ນວ່າຢູ່ບ້ານນະ ເພິ່ນກໍໃຫ້ໄປກິນ ຫາກໄປພຸ້ນນະ ນ້ອງບໍ່ໄດ້ກິນເບຍ ເລື່ອງວ່າເວົ້າ ເລື່ອງວ່ານ້ອງເວົ້າໂທລະສັບນະ ໂທນີ້ເດີ ເຮົາໄປກິນເບຍກ່ອນນະ ບໍ່ໄດ້ກິນ ແຕ່ອີກກໍວ່າຊິໄດ້ໄປກິນເບຍ ແລ້ວພັດເພິ່ນວ່າໄປລ້າງຖ້ວຍໄປ ມັນຄ່ຳແລ້ວ ປະຊົດ ປະຊົດເພິ່ນ ປະຊົດເພິ່ນ ກໍບໍ່ໄດ້ກິນເບຍມື້ນັ້ນນະ ເວົ້າໃຫ້ຜົວຫຶນ ແຕ່ວ່າບໍ່ໄດ້ກິນ ແລ້ວເພິ່ນເວົ້າວ່າ ເທົ່າອີກ ແບບເວົ້າຫຍັງກໍຍັງບໍ່ໄດ້ຈົບຊ້ຳນະ ແລ້ວເພິ່ນວາງສາຍໄປເລີຍ ໂທຫາ ນ້ອຍໃຈໄປກ່ອນ ກໍບໍ່ໄດ້ກິນ ເພິ່ນກໍຮູ້ເດ້ວ່າເຄີຍ ກໍເຄີຍປະຊົດເພິ່ນຢູ່ຫັ້ນນະ ບໍ່ແມ່ນວ່າບໍ່ເຄີຍປະຊົດເພິ່ນ ກໍປະຊົດ ກໍເວົ້າ ກໍເຄີຍເວົ້ານຳກັນແບບນັ້ນຕະຫຼອດເດ້ ເລື່ອງກິນເຫຼົ້າກິນເບຍ ນ້ອງເພິ່ນກໍໄດ້ອະທິບາຍໄດ້ໃດ໋ ພີ່ນ້ອງເອີຍເນາະ ບໍ່ໄດ້ກິນມື້ນັ້ນນະ ກໍຮູ້ແບບນັ່ງນຳໝູ່ເນາະ ແລ້ວກໍໄປເກັບໂຕະເກັບຕັ່ງ ບັດແຂກຄົນເມືອເບິດຫັ້ນນະ ກໍປັດເຮືອນປັດຊານໃຫ້ເພິ່ນ ແລ້ວກໍຕື່ນເຊົ້າມາກໍພາກັນໄດ້ມານີ້ ມາແລ້ວກໍໄປຫາເພິ່ນຢູ່ພຸ້ນ ຢູ່ສວນອ້ອຍພຸ້ນ ເອີ ເນາະ ແລ້ວບັດທີນີ້ເນາະ ໃນເລື່ອງຄວາມທີ່ວ່າທາງບ່າວໄລບອກວ່າເຈົ້າໄປມີຜູ້ບ່າວໃໝ່ ນີ້ນ້ອງຊິແກ້ແນວໃດກໍໂຕນີ້? ມີຜູ້ບ່າວໃໝ່ນະ ມີຜູ້ບ່າວໃໝ່ໃນໃສ ອັນນັ້ນກໍເພິ່ນກໍມີຜູ້ສາວແລ້ວ ອັນນັ້ນ ໃຜ? ຜູ້ນັ້ນນະບໍ່? ແມ່ນ ອໍ ຜູ້ສາວເພິ່ນກໍນັ່ງຢູ່ນັ້ນ ແລ້ວກໍເບິ່ງເຟສເພິ່ນ ແລ້ວເຂົາລັກຖ່າຍເອົາຮູບຊື່ ແມ່ນບໍ່? ເພິ່ນມີຜູ້ສາວແລ້ວ ເພິ່ນຊິເອົາເມຍແລ້ວ ຜູ້ນັ້ນເປັນໃຜ? ຜູ້ນັ້ນນະ ນ້ອງ ຜູ້ໃຜອັນນັ້ນ? ເປັນໝູ່ກັນແຕ່ເຫິງແລ້ວອັນນັ້ນນະ ຕັ້ງແຕ່ຍັງບໍ່ໄດ້ເຫັນກັບອ້າຍໄລພຸ້ນ ບ້ານໃດ? ເພິ່ນຢູ່ບ້ານຫຍັງກໍແຖວພຸ້ນນະ ແຖວບ້ານແດງຫັ້ນ ບ້ານແດງ ໂດຍ ແຖວ ຫາກບໍ່ແມ່ນດອກວ່າຢູ່ບ້ານດຽວກັນນະ ຢູ່ແບບຢູ່ບ້ານໃກ້ກັນ ຄືບ້ານດົງມະແງວກັບບ້ານນ້ອຍແນວນີ້ຫັ້ນນະ ເພິ່ນມີຜູ້ສາວແລ້ວ ຜູ້ສາວເພິ່ນກໍຢູ່ນຳ ຜູ້ສາວເພິ່ນນະ ຄືຜູ້ນັ້ນນະ ນ້ອງວ່າເຂົາມີຜູ້ສາວແລ້ວ ແມ່ນ ເປັນໝູ່ກັນ ນ້ອງວ່າເປັນໝູ່ ແຕ່ວ່າປະເດັນຫຼັກໆຢູ່ດຽວນີ້ ນ້ອງໄລເພິ່ນເສຍໃຈໂຕນີ້ແຮງ ເຫັນຮູບໂຕນີ້ແຫຼະ ບັດນີ້ນ້ອງຢາກຖາມວ່າ ໂຕເພິ່ນວ່ານ້ອງລົມຜົວເຂົາຢູ່ບ້ານໂນນສັນນະ ນ້ອງຢາກຮູ້ນ້ອງລົມໃຜ? ນ້ອງບໍ່ໄດ້ຮູ້ເລີຍວ່ານ້ອງລົມໃຜ ຜົວເຂົາຢູ່ບ້ານໂນນສັນ ກໍບໍ່ຮູ້ອີກ ຈັ່ງວ່າໂຕນີ້ເນາະ ແຕ່ວ່າ ເພິ່ນເວົ້າວ່າ ໄດ້ຍິນເພິ່ນເວົ້າຫຼາຍເທື່ອແລ້ວວ່າ ເຈົ້າຊິຢ່າລະຢ່າເດີວ່າ ໄປລົມຜົວເຂົານະ ເອົ້າ ລົມໃຜວ່າຜົວເຂົາ ລົມຜູ້ໃດ ລົມຜົວເຂົານະ ຄືວ່າບໍ່ໄດ້ຮູ້ວ່າຕົວເອງວ່າລົມຜົວເຂົາຊ້ຳ ເອົາຊັ້ນເນາະ ຈິດອກ ສ່ວນໂຕນັ້ນບໍ່ຈິດຍັງບໍ່ໄດ້ຖາມນ້ອງເພິ່ນ ບໍ່ຮູ້ເນາະໂຕນີ້ເນາະ ແຕ່ວ່າຄືປະເດັນຄືທີ່ວ່າຮູບນີ້ແຫຼະ ໜຶ່ງຄືນ້ອງເພິ່ນປັກຈິດປັກໃຈກັບຮູບ ຮູບທີ່ວ່ານ້ອງນັ່ງຮຽງຂ້າງກັນ ແລະ ຂຽນເຂົ້າໄປ ນ້ອງກໍເຫັນຢູ່ວ່າ ເຫັນ ຮູ້ຢູ່ບໍ່ວ່າຮັກແຮງ ອັນນີ້ຄືຢາກໃຫ້ນ້ອງອະທິບາຍເນາະ ເພາະວ່າບໍ່ໄດ້ເຫັນກັນຫຼາຍປີແລ້ວນະ ແຕ່ເກົ່າ ໄປກັບພໍ່ແມ່ເພິ່ນກໍຮູ້ເດ້ ໄປມື້ນັ້ນນະມີຜູ້ສາວເພິ່ນນຳ ແລ້ວກໍມີໝູ່ຜູ້ສາວເພິ່ນນຳ ບັກຫຼາຍຄົນໄປນະ ໄປກິນກໍບໍ່ໄດ້ແມ່ນວ່າໄປກິນໄກຫັ້ນນະ ໄປກໍໄປໃກ້ໆເຮືອນເພິ່ນແຫຼະ ກໍແປະເຮືອນເພິ່ນ ເຮືອນຜູ້ສາວເພິ່ນນະ ໄປກໍບໍ່ແມ່ນວ່າຊິໄປໄກ ໄປໄກອີ່ຫຼໍອີ່ຫຼີນະ ໄປຍ່າງໄປກໍຮອດ ເພາະວ່າຮ້ານນະ ເພາະວ່າກໍຕາມແຕ່ເພິ່ນຊິຄິດ ອັນນີ້ກໍບໍ່ຈັກແນວເວົ້າ ກັນ ແຕ່ວ່າໃນຄວາມຄິດຂອງນ້ອງຄືມີຫຼືບໍ່ມີ? ຜູ້ບ່າວບໍ່ມີ ບໍ່ມີ ຜູ້ຊາຍຄົນທີ່ຢູ່ໃນຮູບແມ່ນໃຜ? ໝູ່ ໝູ່ ອໍ ເປັນໝູ່ກັນແຕ່ເຫິງແລ້ວ ເຫັນກັນຕັ້ງແຕ່ນ້ອງອາຍຸ 17 ປີ ນ້ອງໄປເຮັດວຽກຢູ່ພຸ້ນ ເຮັດວຽກຫຼັກ 35 ເອົາເດີພີ່ນ້ອງ FC ຫາກກໍບໍ່ຮູ້ເນາະວ່າເພິ່ນຊິຄິດແນວໃດຫັ້ນນະ ແຕ່ວ່າໃນຄວາມຄິດເພິ່ນນີ້ເຂົ້າໃຈໄປທາງນັ້ນແລ້ວ ແຕ່ວ່າບັດນີ້ເນາະ ຖ້າຫາກນ້ອງວ່າເປັນໝູ່ກັນຈັບເຈືອກໍດີໃຈເນາະ ເຮົາບໍ່ໄດ້ນອກໃຈກັນ ແຕ່ວ່າບັດນີ້ເນາະ ໃນເລື່ອງຄຳວ່າເຮົາຕ້ອງມາຫາກັນເວົ້າກັນໃນບາດນີ້ໃດ ປິ່ນໜ້າເວົ້າກັນ ປິ່ນໜ້າເວົ້າກັນ ເວົ້າແນວນີ້ເດີບ່າວເດີ ໂດຍ ຄືນ້ອງໂທຫາເນາະ ທາງເຟສເພິ່ນກໍບລັອກດຽວນີ້ນະ ບໍ່ແມ່ນ ບໍ່ແມ່ນເຈົ້າບລັອກລາວບໍ່? ຫື ບໍ່ເຄີຍບລັອກ ນ້ອງກຳລັງເຂົ້າໄປເບິ່ງ ເອົ້າ ລາວບລັອກຕິອັນນີ້ວ່າ ແລ້ວກໍໂທທາງເບີເພິ່ນກໍຮັບຢູ່ ຮັບ ຮັລໂຫຼ ໂທມາຫຍັງ ແລ້ວກໍວາງ ໂທນີ້ຊື່ ໂທໄປ ນ້ອງໂທຕະຫຼອດ ໂທ ຫຼືແບບນ້ອງຖາມນະ ຖ້າແມ່ນວ່າຊິປະກັນນະ ເປັນດິນເປັນເຮືອນເດ້ ນ້ອງເວົ້າແນວນີ້ເນາະ ບໍ່ແມ່ນວ່າເປັນ ນດິນເປັນເຮືອນເດ້ ເຈົ້າຊິຂາຍບໍ່? ແລ້ວເພິ່ນເວົ້າວ່າຂາຍ ຂາຍແລ້ວປັນເງິນກັນ ດິນກັບເຮືອນນະ. ເອົ້າ ບໍ່ແມ່ນນ້ອງຊວນປັນບໍ່? ຫື ຕົກລົງໃຜອັນເປັນຜູ້ເວົ້າ? ບໍ່ວ່າຊວນປັນ ມີກະຖາມວ່າ ດິນກັບເຮືອນນະ ເຈົ້າຊິເຮັດແນວໃດ? ອ້າຍໄລ ດິນກັບເຮືອນນະ ກະຕາມແຕ່ເຈົ້າ ເພິ່ນວ່າແນວນີ້ທຳອິດຫັ້ນນະ. ແລ້ວກໍເຮົາເວົ້າວ່າ ຄັນແມ່ນແບບນັ້ນກະເຈົ້າຊິຂາຍບໍ່? ຢາກຂາຍກະຂາຍ ບໍ່ຢາກຂາຍຂ້ອຍກະຊິຢູ່ນີ້. ແລ້ວເຮົາເວົ້າ ເຈົ້າຢາກຢູ່ກະຢູ່ ຄະແນນເຈົ້າຢາກຂາຍ. ແລ້ວເວົ້າວ່າເລື່ອງປັນໃຫ້ຕຸກເນາະ ດິນເນາະ ຢູ່ບາງຕູບຕຸກຫັ້ນແຫຼະ ເລື່ອງດິນໂຕນັ້ນເດ້ ເຮົາເລີຍເວົ້າວ່າ ເອົາ ກະໃຫ້ເຂົາເລີຍແລ້ວ ເພາະວ່າເຈົ້າປັນໃຫ້ນ້ອງເຈົ້າກັບນ້ອງເຮົາແລ້ວ ວ່ານີ້ຫັ້ນນະ. ແລ້ວເວົ້າວ່າ ຄັນແມ່ນວ່າຊິຂາຍກະປັນກັນດິນນະ. ກັບດຽວນີ້ນະ ມັນບໍ່ຕົກລົງກັນກັບເລື່ອງດິນດຽວນີ້ນະ. ມາເນາະ ຊິເວົ້າປະເດັນເລື່ອງດິນໃນບາດນີ້ເດີ ຄືເລື່ອງຜູ້ເສດຜູ້ສາວ ຜູ້ບ່າວຜູ້ແພ້ວ ເຮົາຕັດໄປແລ້ວ ບໍ່ມີ ຈົບແລ້ວເນາະ ເຄຍໄປແລ້ວ. ແນວນີ້ບ່າວ ຊິເວົ້າເລື່ອງດິນ ຕັ້ງແຕ່ຊິເຮັດເຮືອນຫັ້ນເນາະ ເວົ້າກັນແລ້ວ ຄັນແມ່ນວ່າເຮືອນນະເປັນຂອງນ້ອງ ກັບດິນເຄິ່ງໜຶ່ງນະເປັນຂອງນ້ອງ ເພິ່ນແຫຼະເອົາດິນຊື່ໆ ບໍ່ມີເຮືອນ ເວົ້າກັນແນວນີ້ກ່ອນເອົາກັນນະ. ຄັນແມ່ນວ່າຕອນນັ້ນກະ ແຕ່ວ່າ ແລ້ວເພິ່ນເວົ້າວ່າບໍ່ໄດ້ ບັດນີ້ນະ ບໍ່ໃຫ້ເວົ້າແນວນັ້ນເດ້ນ້ອງເອີຍ ຕົກລົງສອງຜົວເມຍບໍ່ໄດ້ເດີ. ເພາະວ່າດິນນັ້ນນະ ຕັ້ງແຕ່ພໍ່ເພິ່ນແບບ ຄືຜູ້ໃຫຍ່ໃຈດີເພິ່ນຊື້ໃຫ້ນະ ເພິ່ນຕອນເພິ່ນເຮັດເຮືອນນະ ກໍເພິ່ນກໍໂທມາຫາ ລູກເອີຍ ດິນນະເປັນຂອງລູກເດີ ເຄິ່ງໜຶ່ງ ແລ້ວກໍເຮືອນ ກັບແບບຄືເລື່ອງເປັນເຄື່ອງເຮືອນເຄື່ອງຊານແນວນີ້ຫັ້ນນະ ກໍວ່າເພິ່ນວ່າເມືອເອົາໂລດ ປັນກັນຄົນລະເຄິ່ງ ຕູ້ເຈົ້າກໍເອົາເມືອໜ້ອຍໜຶ່ງ ເພິ່ນເວົ້ານະ. ມາ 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 ດຽວຊິເວົ້າກ່ອນ ໃນເລື່ອງຄຳວ່າຊ່ວຍເຫຼືອນີ້ເນາະ ໃນເລື່ອງເຮືອນນີ້ ມັນມີຫຼາຍຄົນຊະ ຜູ້ຫຼັກຜູ້ໃຫຍ່ຫຼາຍທ່ານ. ແມ່ນ. ຄັນເຮົາຊິເອົາຄຳເວົ້າຄຳຈາຂອງທາງຜູ້ໃຫຍ່ທ່ານໜຶ່ງມາຕັດສິນໃຈປຸບບາດດຽວນະ ບໍ່ແມ່ນເນາະ. ເຮັດແບບນັ້ນ ເຮົາບໍ່ແມ່ນວ່າເຮົາຢາກໄດ້ເນາະ ເພິ່ນເລີຍເວົ້າວ່າ ເຮົາຕ້ອງ ຕົກລົງກັນມື້ວານນີ້ນະ ເຮົາໄປຫາເພິ່ນຢູ່ສວນອ້ອຍເນາະ ເພິ່ນເລີຍເວົ້າວ່າ ປ້າແຫຼະໂທມາຖາມນະ ເປັນໃດຫຼານເອີຍ ເຄຍກັນຈົບແລ້ວບໍ່? ເພິ່ນຢາກໃຫ້ເຂົ້າຫາກັນຫັ້ນນະ ດ້ວຍເພິ່ນວ່າຢາກໃຫ້ ບໍ່ໃຫ້ປະກັນ ແລ້ວທາງນັ້ນນະເຂົ້າໃຈຜິດວ່າ ປ້ານະຢາກຍົກໃຫ້ຫຼານນະປະກັນກັບຜົວ ແຕ່ມັນບໍ່ແມ່ນ. ມີກໍລາວໂທຖາມວ່າ ເປັນຈັ່ງໃດແຕ່ເອີຍ ເຄຍຈົບແລ້ວບໍ່? ສູ່ເຂົ້າກັນແລ້ວບໍ່? ສູ່ເຄຍກັນນັ້ນ ເພິ່ນເວົ້າແນວນີ້ ແຕ່ເພິ່ນບໍ່ໄດ້ເຄີຍເວົ້າວ່າ ສູ່ປະກັນເດີ ເພິ່ນບໍ່ໄດ້ເວົ້າ. ກໍເພິ່ນໂທມາຫາເນາະ ເພາະວ່າເອົາລົດເພິ່ນໄປເດ້ມື້ວານນີ້. ອັນນີ້ເພິ່ນຊິລົງໄປເອົາລົດຢູ່ເຮືອນຍ່າ ແລ້ວວ່າບໍ່ໄດ້ລົງ ເພາະວ່າພາວໄປນະ ມັນຄ່ຳແລ້ວ ທຳອິດເພິ່ນວ່າຊິນອນພຸ້ນ ກໍເລີຍວ່າຊິໄປເອົາເພິ່ນ ແລ້ວເພິ່ນນະຄາວຽກ ວັນນີ້ກໍເລີຍໄດ້ມາກ່ອນ. ເນາະ ແຕ່ວ່າເດີ ໃນເລື່ອງຄຳວ່າທັງສອງກ້ຳສອງຝ່າຍໄປເວົ້າກັນນີ້ ມີໂອກາດໄປໄດ້ບໍ່? ຄືໃນຄວາມຄິດຂອງນ້ອງດຽວນີ້ ເອົາ ນ້ອງຢາກໄປບໍ່? ໄປເວົ້າ ໄປເວົ້າໄປວ່າກັນຫັ້ນນະ ໄປເວົ້າໄປວ່າໄດ້ນ້ອງ ຊິເປັນຈັ່ງໃດກໍຢ່າ ຊິເປັນເລື່ອງດີເລື່ອງຮ້າຍກໍຕ້ອງໃຫ້ໄດ້ເວົ້າກັນ ຜູ້ຫຼັກຜູ້ໃຫຍ່ເນາະ ໄດ້ໂອ້ໄດ້ລົມກັນ. ໄປກໍໄດ້ ໄປກໍໄດ້ເນາະ ເພາະວ່າໜຶ່ງຄືມັນແນ່ນອນຢູ່ແລ້ວນ້ອງ ເພາະວ່າເຮົາຕ້ອງໄດ້ເວົ້າໄດ້ຈາກັນເນາະ ຖ້າຫາກວ່າຜູ້ນີ້ຢູ່ພີ້ ຜູ້ນັ້ນຢູ່ພຸ້ນນີ້ ມັນເປັນໄປບໍ່ໄດ້ທີ່ວ່າຊິຕົກລົງກັນໄດ້. ມັນຕ້ອງອວຍໜ້າເວົ້າໃສ່ກັນ ຫາກັນ. ເຮົາໂທໄປຫັ້ນນະ ເພິ່ນບໍ່ຮັບສາຍນະ ຮັບແຕ່ດຽວກໍວ່າງນະ ນ້ອງຢາກເວົ້າວ່າໃຫ້ມັນເຂົ້າໃຈກັນ ຄັນແມ່ນວ່າ ມື້ໃດເຈົ້າຢູ່ເຮືອນແລ້ວ ເຮົາຊິເຂົ້າໄປຫາເຈົ້າ. ມື້ນີ້ນ້ອງກໍບອກເພິ່ນວ່າບໍ່ຕ້ອງມາ ບໍ່ຢາກເຫັນໜ້າ ຂີ້ດຽດນັງໜ້າເຈົ້າແຮງເລີຍ. ມື້ນີ້ໄດ້ຄຸຍຢູ່ບໍ່ມື້ນີ້? ເພິ່ນໂທໄປເພິ່ນກໍບໍ່ຮັບສາຍ ເວົ້າແຕ່ນຳຍ່ານຳກະປູງມື້ຄືນນີ້ ເພິ່ນແບບໂທທາງອັນນັ້ນ ເພິ່ນແບບໂທທາງເບີຍ່າວ່າມັນໄປຫຼິ້ນແລ້ວນະນີ້ນະ ແລ້ວນ້ອງລະໂທໄປທາງເບີ ໂທໄປທາງເບີເພິ່ນນະຮັບ ໂທມາຫຍັງ ເພິ່ນວ່າຂີ້ດຽດນັງໜ້າແຮງແລ້ວ ເພິ່ນວ່າ ເພິ່ນເວົ້າແນວນີ້ແຫຼະ ນ້ອງກໍເຈັບຄຳນີ້ແຫຼະ. ເວົ້າວ່າຂີ້ດຽດນັງໜ້າ ແລ້ວນ້ອງເລີຍເວົ້າວ່າຢາກໃຫ້ໄປເວົ້າກັນໃຫ້ມັນຈົບ ຖ້າແມ່ນວ່າບໍ່ຢາກຢູ່ນຳກັນກະຈົບຊ່ຳນີ້. ແຕ່ວ່າບໍ່ໄດ້ຊວນເລີກກັນບໍ່ ແລກໆເລີຍ ແລກໆບໍ່ໄດ້ຊວນເລີກ ບໍ່ໄດ້ຊວນ ນ້ອງຖາມ ເພິ່ນເລີຍເວົ້າວ່າ ປ່ຽນໄດ້ບໍ່ ກິນເຫຼົ້າກິນເບຍ ນ້ອງເລີຍເວົ້າວ່າ ຄັນແມ່ນວ່າ ຄັນແມ່ນນຳຂໍເຈົ້າຢ່າງໜຶ່ງໄດ້ບໍ່ ເຈົ້າຢ່າເວົ້າໃສ່ນ້ອງເຮົານະ ເວົ້າວ່າເປັນໝູເປັນໝາ ກໍເວົ້າໃສ່ພໍ່ເຮົານະ ເຈົ້າເດ້ເວົ້າໄດ້ບໍ່ ບັດຕອນເຈົ້າຢາກຮ້າຍເຈົ້າເວົ້າອອກມາໄດ້ ເພິ່ນກໍບໍ່ປາກ ແລ້ວນ້ອງເລີຍເວົ້າປ່ຽນບໍ່ໄດ້ ນ້ອງເວົ້າ ນ້ອງຕັດໄປແນວນີ້ເລີຍ ນ້ອງເວົ້າປ່ຽນບໍ່ໄດ້ ແຕ່ນ້ອງກໍບໍ່ໄດ້ກິນເບຍນະ. ໜຶ່ງຄືນ້ອງໄດ້ຍື່ນຂໍ້ສະເໜີໄປວ່າ ຄືທີແລກນ້ອງໄດ້ບອກວ່າປ່ຽນໄດ້ບໍ່ ກິນເຫຼົ້າກິນຢາ. ແມ່ນ ແຕ່ນ້ອງບໍ່ໄດ້ກິນ. ແຕ່ນ້ອງບໍ່ໄດ້ກິນ ແຕ່ບັດນີ້ນ້ອງເວົ້າຄືນວ່ານ້ອງປ່ຽນໄດ້ບໍ່ ອ້າຍໄດ້ປ່ຽນໄດ້ບໍ່ ວ່າເຊົາເວົ້ານ້ອງໆເປັນໝູເປັນໝາ. ອັນນີ້ນະນ້ອງຂໍຫຼາຍເທື່ອແລ້ວອ້າຍ ແຕ່ວ່າ ເວົ້ານີ້ນະ ແຕ່ວ່າເພິ່ນງຽບ. ແມ່ນ ເພິ່ນງຽບ. ກໍເພິ່ນຍ່າງໜີເວົ້າກັນແຕ່ລະເທື່ອນະ ເພິ່ນບໍ່ເຄີຍປິ່ນໜ້າເວົ້ານຳກັນແບບນີ້ຈັກເທື່ອ. ແລ້ວນ້ອງກໍບອກວ່າຢ່າບໍ່ໄດ້. ແມ່ນ. ໂອ້ ກໍແບບມັນຄືຊິຢູ່ນຳກັນ ຄືຊິຝືນໃຈກັນຫັ້ນນະ. ເພິ່ນແບບມັກເວົ້າເລີຍໆດອກ ເວົ້າແນວນັ້ນນະ ແຕ່ນ້ອງແບບເກັບໄວ້ໃນໃຈ ບໍ່ຢາກເວົ້າອອກນະ ບໍ່ຢາກເວົ້າອອກມາ ເພາະວ່າບໍ່ຢາກໃຫ້ເພິ່ນເສຍຫາຍ ແບບເວົ້າໃສ່ນ້ອງໃສ່ນຸ່ງແນວນີ້ນະ. ມີບັນຫານຳນ້ອງນຳນຸ່ງແດ່? ແມ່ນ ທັງທີ່ອ້າຍນະ ມີ. ອໍ ແນວນີ້. ໂອ້ ພີ່ນ້ອງເອີຍເນາະ ແຕ່ບັດນີ້ເດີນ້ອງເດີ ຜູ້ນັ້ນຢູ່ພຸ້ນ ຜູ້ນີ້ຢູ່ພີ້ນະ ທີມງານມາເວົ້າຊີ້ ເຮົາກໍຊິເວົ້າໄປແນວອື່ນ. ແມ່ນ ມັນຊິເປັນແບບວ່າເວົ້າໄປເວົ້າມາ ເວົ້າໄປເວົ້າມາ ເວົ້າໄປນຳລົມນຳແລ້ງວ່າຊັ້ນນະຕິ. ຈັ່ງທຳອິດບໍ່ຢາກເມືອ ແລ້ວເພິ່ນເວົ້າວ່າບໍ່ຕ້ອງເມືອ ເພິ່ນວ່າ ເພິ່ນກໍຊ່ຳວ່າໄລ່ນ້ອງນີ້ເນາະ ນ້ອງໄປຫາສວນອ້ອຍ ເພິ່ນວ່າເມືອເກັບໂລດເສື້ອຜ້ານະ ເມືອໂລດວ່າ ເພິ່ນເວົ້າຈັ່ງນີ້ແຫຼະ. ເອົາ ມີແຕ່ວ່າຕ່າງຄົນຕ່າງໃຈເຢັນເດີ ບໍ່ໄດ້ ຢ້ານວ່າໄດ້ຍິນ ຢ້ານວ່າໄດ້ເບິ່ງຄລິບເນາະ ເດີນ້ອງເດີ ອາດຊິເປັນທາງນ້ອງຄິດຫຼາຍ ທາງນີ້ອາດຊິເປັນທາງນີ້ກໍຄິດຫຼາຍເນາະ. ໃນຄວາມເປັນຈິງແລ້ວ ຕ່າງຄົນໃນນ້ອງນີ້ວ່າບໍ່ມີເນາະ. ບໍ່ມີ. ຖ້າຫາກວ່າບໍ່ມີອີ່ຫຼີນະ ມັນສາມາດ ປັບປຸງ ປັບຄວາມເຂົ້າ ປັບຄວາມເຂົ້າໃຈ ເພາະວ່າທາງນ້ອງໄລດຽວນີ້ເຫັນຮູບນະ ຄິດວ່າເປັນຜູ້ບ່າວ ແລະ ຖ້າຫາກວ່ານ້ອງມີຜູ້ບ່າວແລ້ວ ຊິໄປເອົານ້ອງໄລຄືເກົ່ານະ ທາງພຸ້ນນະຮັບບໍ່ໄດ້ ຢ່າເລີຍ. ຖ້າແມ່ນວ່າທາງນີ້ ແມ່ນທາງເຮົາມີເນາະ ເຮົາກໍບໍ່ກ້າໄປຫາເພິ່ນອີກ. ອໍ ກໍແບບຄິດຢູ່ ຄືແມ່ນວ່າ ຄັນແມ່ນເຮົາຫຼິ້ນອີ່ຫຼີເນາະ ເຮົາຊິກ້າໄປຫາເຂົາບໍ່ປານນະ ເຮົາບໍ່ໄປຊ້ຳ. ກະຄືວ່າ ບໍ່ຈິດກໍຄືກັນ ໃຜໆກໍຄືກັນ ຖ້າຫາກວ່າເຫັນ ຄັນແມ່ນຮູ້ສຶກ ເຫັນໄປມີຜູ້ບ່າວຜູ້ສາວແລ້ວ ນະ ເຮົາບໍ່ກ້າໄປຫາເພິ່ນຊ້ຳ ເຮົາບໍ່ໄປອີກນະ. ເອົ້າ ຖາມແບບຕົງໆ ເວົ້າຕົງໆເລີຍ ຖ້າຫາກວ່າເປັນໄປໄດ້ເນາະ ນ້ອງເອງກໍບໍ່ໄດ້ມີເນາະ ໃນໃຈນີ້ວ່າບໍ່ໄດ້ມີ ນ້ອງຢາກກັບຄືນໄປຢູ່ນຳກັນ ຊ່ອຍກັນເຮັດຊ່ອຍກັນຫາ ຄືເກົ່າ ໄດ້ບໍ່? ຖ້າຫາກວ່າທາງນັ້ນໂອເຄ ຈະຍອມຮັບຫັ້ນນະ ໄດ້ ໄດ້. ຖ້າແມ່ນວ່າເພິ່ນຮັບກໍໄດ້ ຖ້າແມ່ນວ່າແບບ ຖ້າແມ່ນວ່າຝືນໃຈກັນຄືເກົ່າກໍບໍ່ໄດ້. ຖ້າແມ່ນວ່າເວົ້າຫຍັງກໍແບບເວົ້າຫຍັງແລ້ວກໍບໍ່ຄິດນະ ເວົ້າອອກມາຈັ່ງຄິດນະ ບໍ່ໄດ້ແບບນັ້ນນະ. ຄືທາງນ້ອງແຕນີ້ກໍຢາກໃຫ້ທາງນັ້ນປັບປ່ຽນແດ່ ບໍ່ຢາກໃຫ້ເຮັດແບບເກົ່ານະເນາະ. ແມ່ນ. ເພິ່ນກໍເວົ້າແບບ ເວົ້າແບບ ບໍ່ແມ່ນວ່າເວົ້າແບບນີ້ເນາະ ເພິ່ນເວົ້າແບບເພິ່ນເວົ້າເຈັບເລີຍຫັ້ນນະ. ບາງເທື່ອເພິ່ນກໍເຄີຍເວົ້າວ່າ ຕາຍເບິດຊະ ຍັງຕາຍບໍ່ລອດ ຄົນໃນເຮືອນນີ້ ເພິ່ນເວົ້າແນວນີ້ຫັ້ນນະ. ຖ້າແມ່ນວ່າເບິດເຮືອນແລ້ວ ຊິລວມໃຜແດ່? ເນາະ ອັນນີ້ຄືຄຳເວົ້າຄຳຈາຂອງນ້ອງແຕເດີພີ່ນ້ອງເດີ. ເປັນຈັ່ງໃດກໍພິຈາລະນານຳກັນ. ບໍ່ແມ່ນວ່າເພິ່ນບໍ່ດີ ເພິ່ນດີ ອ້າຍໄລນະ. ດີແຮງທີ່ສຸດເລີຍ. ແມ່ນແທ້ບໍ່ ແບບວ່າທາງນ້ອງເພິ່ນບອກວ່າ ຄັນອ້າຍຜິດຫຍັງກໍບອກອ້າຍ ອ້າຍຊິໄດ້ປັບປຸງ. ເພິ່ນເວົ້າແນວນັ້ນນະ ນ້ອງກໍເຄີຍບອກແຕ່ລະເທື່ອເນາະ ເພິ່ນຮູ້ແບບ ເພິ່ນມີກະປິ່ນຫຼັງໃສ່ເລີຍ. ເຄີຍຮູ້ແບບ ເຄີຍບອກເພິ່ນມີຫຍັງຜິດຫຍັງກັນນະ ຕ້ອງປິ່ນໜ້າໃສ່ກັນມາເວົ້າ. ອັນບໍ່ແມ່ນວ່າປິ່ນຫຼັງໃສ່ ຮູ້ແບບຄຽດກັນແລ້ວມີກໍຊິປິ່ນຫຼັງໃສ່ ຮ້າຍກັນມີກໍປິ່ນຫຼັງໃສ່ ແຕ່ລະເທື່ອ ແຕ່ລະເທື່ອນະ ມີແຕ່ເວົ້າ ມີກໍນ້ອງແບບ ມີກໍຍົວະເອົາເພິ່ນຫັ້ນນະ. ຖ້າແມ່ນວ່ານ້ອງຜິດ ນ້ອງກໍຍົວະເອົາເພິ່ນຄືເກົ່າ ຖ້າແມ່ນວ່າເພິ່ນຜິດ ນ້ອງກໍຍັງໄດ້ຍົວະເອົາເພິ່ນຄືເກົ່າ ເພິ່ນບໍ່ເຄີຍຍົວະເອົານ້ອງຈັກເທື່ອ. ເສຍໃຈຕອນນີ້ເນາະ. ຄືວ່າເວົ້າແຕ່ເຮົາເອງນີ້ ມັນກໍອີກແບບໜຶ່ງເດີພີ່ນ້ອງເດີເນາະ. ມື້ນີ້ເດີລະ ມີທັງເອື້ອຍບຸນແດ່ ທັງອ້າຍຕຽງນະ ກໍເພິ່ນຄືຊິເຫັນໃນຄລິບແລ້ວລະ ວ່າຊິໄປບອກທາງອ້າຍຕຽງ ແຕ່ວ່າລາວປິດຮ້ານ. ແມ່ນ ກໍໄດ້ຖາມເບິ່ງເອື້ອຍບຸນ ແຕ່ເອື້ອຍບຸນລາວກໍບໍ່ຈັກ ກໍຄືຊິເຫັນແລ້ວລະ ເພາະວ່າໜຶ່ງມີທັງເອື້ອຍບຸນອ້າຍຕຽງແດ່ເນາະ ທີ່ວ່າຮັບງານຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ ເຮັດເຮືອນເຮັດຊານເນາະ. ມີແຕ່ວ່າຖ້າຫາກວ່າເນາະ ອັນນີ້ກໍບໍ່ຮູ້ວ່າທາງບ່າວຊິມາ ເພາະວ່າບໍ່ໄດ້ໂທເດ້ ຢ້ານທາງເພິ່ນໂທ. ໂອ້ ນີ້ບໍ່ໄດ້ບອກໃຜເລີຍເດ້ ຫຼືແບບຍັງ ເວົ້າໄງ ຍັງເຮັດ ຫຼືແບບຍັງເກັບຢູ່ ຍັງເກັບໃນ ຍັງເກັບໄວ້ຢູ່ຫັ້ນນະ ຫຼືແບບຊິຄິດຜູ້ດຽວຫັ້ນນະ. ມື້ຄືນນີ້ກໍ ນ້ອງກໍໂທຫາບັກຫຼາຍສາຍໜຶ່ງ ເພິ່ນຮັບແປັບດຽວເພິ່ນກໍວາງ ນ້ອງຍັງບໍ່ໄດ້ເວົ້າຫຍັງຊ້ຳ. ຢາກເວົ້າວຽກກັບເພິ່ນບໍ່ຮັບເລີຍ. ນ້ອງຢາກໂທໄປຫາເພິ່ນ ຢາກເວົ້າເລື່ອງຫຍັງ? ຢາກເວົ້າເລື່ອງມັນເຂົ້າໃຈກັນນະ ວ່າຮູບແບບເພິ່ນຄິດແນວນັ້ນນະ ຄິດວ່ານ້ອງມີຜູ້ບ່າວມີຫຍັງແນວນີ້ນະ. ແຕ່ວ່າທາງນັ້ນຢາກໃຫ້ທາງນີ້ເອົາຜູ້ໃຫຍ່ໄປເວົ້າກັນ. ເອົາໄປໄດ້ ເພາະວ່າມື້ຂໍເພິ່ນບໍ່ໄດ້ຂໍໄປແຕ່ງນ້ອງເລີຍ ເອົາກັນສອງຄົນ. ບໍ່ໄດ້ຂໍຈັກດີ້ເລີຍ? ບໍ່ໄດ້ຂໍ ໃຜຜູກແຂນເສັ້ນໜຶ່ງກໍບໍ່ເຄີຍມາຜູກນ້ອງເລີຍ. ເວົ້າກັນຜູ້ບ່າວຜູ້ສາວກັນຊື່ ໆ. ແມ່ນ ເປັນຜູ້ບ່າວຜູ້ສາວ ຄືແມ່ນວ່າເວົ້າບ້ານໆເຮົາກໍເປັນເມຍຄວາຍ ຜົວຄວາຍເມຍຄວາຍແບບນີ້. ມັນກໍເລີຍ ມັນຍັງຢູ່ໃນແບບຄູ່ ໂອ້ ຜູ້ ແມ່ນເດ້ ຜູ້ບ່າວຜູ້ສາວຊີ້ນະເນາະ. ຖ້າແມ່ນວ່າທາງນ້ອງຜິດ ນ້ອງກໍຊິເອົາຜູ້ໃຫຍ່ທາງນີ້ໄປ. ອັນນີ້ແບບບໍ່ໄດ້ແຕ່ງບໍ່ໄດ້ຂໍເລີຍຫັ້ນນະ. ຜູ້ຫຼັກຜູ້ໃຫຍ່ກໍບໍ່ໄດ້ຮູ້ຫັ້ນນະເນາະ. ແຕ່ວ່າໃນຄວາມເປັນຈິງ ຖ້າຫາກເວົ້າແບບນັ້ນນີ້ ທາງນ້ອງໄລເດ້ເນາະ ຕ້ອງພາຜູ້ຫຼັກຜູ້ໃຫຍ່ມາເວົ້າພີ້ເນາະ. ແມ່ນ ເພິ່ນແຫຼະຕ້ອງພາຜູ້ໃຫຍ່ມາເວົ້າທາງນີ້. ອັນນີ້ຊິເວົ້າທາງນ້ອງແຕກໍບໍ່ໄດ້ພີ່ນ້ອງເອີຍ. ເປັນຫຍັງຄືວ່າຊັ້ນ? ຜູ້ຫຼັກຜູ້ໃຫຍ່ທາງນີ້ກໍມີໜ້າມີຕາເນາະ. ແມ່ນ. ຄັນເຮົາຊິໄປແບບເອົາຜູ້ໃຫຍ່ໄປແບບມັນບໍ່ໄດ້ ເຮົາຕ້ອງ ບໍ່ໄດ້ ຝ່າຍຊາຍ ເພາະວ່າໜຶ່ງຄືຝ່າຍຊາຍເຮົາບໍ່ໄດ້ມີ ເວົ້າຂໍອະນຸຍາດນຳເນາະ ພາຕັ້ງແຕ່ແລກມາຂໍກ່ອນນະ. ບໍ່ໄດ້ມາຂໍມາໄຫວ້ຕັ້ງແຕ່ແລກພຸ້ນນະ. ຜູ້ຫຼັກຜູ້ໃຫຍ່ກໍເລີຍ ທາງນີ້ກໍເລີຍບໍ່ຍອມໄປເນາະ. ແມ່ນ. ອໍ ແມ່ນເພິ່ນໄປມັນກໍບໍ່ຖືກ ມັນບໍ່ຖືກ ມັນບໍ່ໄດ້ມາຂໍ ກັບທີ່ເພິ່ນເວົ້າວ່າ ເພິ່ນເວົ້າວ່າໃຫ້ເອົາການຈັດຕັ້ງນະເມືອເວົ້າກັນ ແຕ່ນ້ອງເວົ້າວ່າເມືອຫຍັງ ເຈົ້າບໍ່ເຄີຍຂໍຈັກເທື່ອ ໃຜຜູກແຂນເທື່ອໜຶ່ງເຈົ້າກໍບໍ່ເຄີຍຜູກເອົາເຮົາ. ມີແຕ່ແບບນັ້ນເດີ ສະເດີເນາະ FC ທັງນ້ອງໄລນຳເດີເນາະ. ຄັນມັນຜິດກະຂໍໂທດຂໍອະໄພນຳຫຼາຍໆ ອາດຊິເປັນຄວາມຮູ້ຄວາມບໍ່ຈິດຍັງບໍ່ເທົ່າເຖິງການ. ຖ້າຫາກວ່າເນາະ ບໍ່ເຂົ້າໃຈກັນຈັ່ງໃດເນາະ ເຮົາເປັນຝ່າຍຊາຍກະຍອມຊະເນາະ ຍອມ ຍອມມາເອົາຜູ້ຫຼັກຜູ້ໃຫຍ່ມາເວົ້າຮອດເຮືອນຮອດຊານເນາະ. ຄັນຢາກໃຫ້ລູກໃຫ້ເຕົ້າມາຢູ່ນຳກັນ ຫຼືວ່າຊິເປັນເລື່ອງດີເລື່ອງຮ້າຍກະຂໍໃຫ້ມັນອັນນັ້ນຊະ ມາເວົ້າປຶກສາກັນໃຫ້ລົງໂຕກ່ອນ ໃຫ້ມັນເຂົ້າໃຈກັນຫັ້ນນະ. ໂອ້ ຖ້າແມ່ນວ່າທາງນີ້ທາງເພິ່ນມາຂໍເນາະ ຫຼືແບບເພິ່ນມາຂໍນະ ທາງນີ້ກໍຊິໄປ. ອັນນີ້ແບບເພິ່ນ ທາງນັ້ນເພິ່ນກໍບໍ່ໄດ້ມາຂໍ ຢູ່ນຳກັນ 4 ປີປາຍຊື່ໆ. ໂອ້ 4 ປີເດ້ເນາະ. ໂອ້ຍ 4 ປີປາຍແລ້ວ. ໃຜຜິດໃຜຖືກກະ ຄຳວ່າທາງນີ້ຜິດ ຂໍກັນຮຽບຮ້ອຍກະຊິເອົາໄປເນາະ ແມ່ນບໍ່? ແມ່ນ ແຕ່ເພິ່ນບໍ່ມາຂໍນະ ຫຼືແບບມັນຍາກຕົງທີ່ຄຳວ່າບໍ່ມາຂໍນີ້ແຫຼະ. ໂຕນີ້ລອງພິຈາລະນາເດີພີ່ນ້ອງ ອາດຊິເປັນຄວາມຮູ້ຂອງບໍ່ຈິດຍັງບໍ່ເທົ່າເຖິງການເນາະ. ລອງພິຈາລະນາເບິ່ງວ່າ ຄິດວ່າຜົມກະນີ້ຖືກບໍ່? ແຕ່ວ່າໃນຄວາມຄິດຂອງນ້ອງແຕນີ້ ຍ້ອນສາເຫດທີ່ວ່າບໍ່ພາຜູ້ຫຼັກຜູ້ໃຫຍ່ທາງນີ້ໄປນະ ຍ້ອນທາງນັ້ນບໍ່ມາຂໍ ພີ່ນ້ອງເອີຍເນາະ. ທາງນີ້ກໍມີໜ້າມີຕາແບບນີ້ ໃນຄວາມຄິດຕ້ອງຝ່າຍຊາຍຊະເນາະ. ແມ່ນ ຝ່າຍຊາຍມາແຫຼະໄດ້ ແບບຄືໃຫ້ຝ່າຍຍິງໄປ ມັນແບບບໍ່ແມ່ນແຫຼະ. ທາງແມ່ນວ່າເພິ່ນມາຂໍມາແຕ່ງກັນ ມາຂໍຊະ ແມ່ນບໍ່ມາແຕ່ງກັນເນາະ. ອັນນີ້ແບບບໍ່ໄດ້ຂໍບໍ່ໄດ້ແຕ່ງເລີຍ ຢູ່ນຳກັນຊື່ໆ. ຟັງໄປຟັງມາ ຕ່າງຄົນຕ່າງເຂົ້າໃຈກັນຜິດ ຕ່າງຄົນຕ່າງບໍ່ເຂົ້າໃຈກັນເດີພີ່ນ້ອງເດີ. ຮັກບໍ່ ຮັກບໍ່ໄດ້? ກໍຮັກ ກໍຮັກຄືເກົ່າ ແບບນີ້ແຫຼະ ແບບມັນຫ່າງກັນແລ້ວນະ. ໃນເມື່ອບ່າວໄລເພິ່ນເຂົ້າໃຈຜິດແບບນີ້ ນ້ອງຢາກບອກຫຍັງທາງບ່າວໄລ? ຮະ? ມັນກໍບໍ່ໄດ້ແມ່ນຄວາມຈິງເນາະ. ກໍເປັນໝູ່ກັນ ໝູ່ກັນ ຄົບກັນແຕ່ເຫິງແລ້ວ ຮູ້ຈັກກັນແຕ່ເຫິງແລ້ວ ຕັ້ງແຕ່ 17 ປີຫັ້ນນະ. ແລ້ວພັດກຳລັງເຫັນກັນ ເພິ່ນມາແຕ່ໄທ ເພິ່ນມາກັບຜູ້ສາວ ເພິ່ນກໍສ່ຳວ່າເມຍເພິ່ນແຫຼະນະ ກໍໄປນຳກັນ. ແຕ່ຖ້າຫາກວ່າເປັນໄປໄດ້ບໍ່ເນາະ ຜູ້ຊາຍຄົນນັ້ນສາມາດມາຢືນຢັນໄດ້ ເປັນໄປໄດ້ບໍ່? ເພິ່ນບໍ່ຢູ່ແລ້ວ ເພິ່ນໄປໄທ ໄປໄທແລ້ວ. ກໍມື້ນັ້ນລະກໍໄປກິນໝູກະທະ ກໍໄປກິນຊ່ວງເພິ່ນກັບເມຍເພິ່ນຫັ້ນນະ. ແຕ່ວ່າຊິໂທມາຫາທາງອ້າຍໄລນະບໍ່ຕິດ. ຄືເໝາະເຈາະກັນກັບອັນນ່າ ທາງໄປເຮັດງານອັນນ່າ ຊ່ອຍພໍ່ອັນນັ້ນແທ້ຊະ ເປັນຈັ່ງໃດ ເພິ່ນເປັນພີ່ນ້ອງກັນບໍ່? ບໍ່ ເພິ່ນຮູບແບບ ເປັນຮູບແບບເປັນພີ່ນ້ອງຫ່າງນະ. ພີ່ນ້ອງຫ່າງ. ຄືອັນນີ້ເປັນກັບອັນນີ້ຫັ້ນນະ. ໂອ້ ໂອ້ຍ ເນາະ ຮັກຢູ່ເດີນ້ອງໄລ ກໍບໍ່ຮູ້ນຳເພິ່ນເນາະ ເພິ່ນຍັງຄືເກົ່າບໍ່ຫັ້ນນະ. ແມ່ນວ່າບໍ່ຄືເກົ່າກະ ມີກະຄືບ່າວຈິດເວົ້າແຫຼະ ເອົາທາງນັ້ນມາເວົ້າທາງນີ້. ຖ້າແມ່ນວ່າໃຫ້ທາງນີ້ໄປ ເພາະວ່າບໍ່ໄດ້ແຕ່ງບໍ່ໄດ້ຂໍ ແລ້ວນ້ອງກໍບໍ່ຢາກໄປ. ກັບທີ່ນ້ອງຄິດມາຕະຫຼອດເນາະ ຫຼືແບບຄົນອື່ນເວົ້າໃສ່ນ້ອງເຈັບສ່ຳໃດ ນ້ອງຍັງອົດໄດ້ ຫຼືແບບ ສູນະ ໄປຢູ່ນຳເຂົາຊື່ໆ ໄປຢູ່ ນຳເຂົາຊື່ໆ ມີແຕ່ສູແຫຼະເສຍຫາຍນະ ຜູ້ໄດ້ລະຄືເຂົາຫັ້ນນະ. ມີຄົນເວົ້າຫຼາຍນີ້ ເວົ້າຫຼາຍ. ເຮົາກໍບໍ່ສົນ ເຮົາຮັກ. ບໍ່ສົນນັ້ນແຫຼະ ເຮົາຮັກເຮົາແພງເຂົາເດ້. ໂອ້ ຄົນອື່ນຢາກເວົ້າ ຫຼືແບບເວົ້າວ່າ ເວົ້າຕັດ ຫຼືແບບ ກໍມັນດີຢູ່ ແຕ່ສູນະບໍ່ໄດ້ຄ່າດອງເນາະ ວ່າສູເກີດມາຊາດນີ້ ແຕ່ວ່າໄດ້ມີຫັ້ນນະ. ດຽວດຽວກັບນ້ອງຕຸກດຽວນີ້. ແມ່ນ. ນ້ອງຕຸກດຽວນີ້ກໍບໍ່ມີຄ່າດອງຫຍັງ ບໍ່ໄດ້ເວົ້າ ເອີ້ນຜົວຄວາຍເມຍຄວາຍ. ຜູ້ໃຫຍ່ທາງນີ້ເວົ້ານະ ເຮົາຝ່າຍຍິງນະ ເວົ້າໃສ່ເລື້ອຍໆວ່າສູນີ້ບໍ່ໄດ້ດີດອກເນາະ. ແມ່ນ. ຜູ້ໄດ້ດີແມ່ນເຂົາ ອັນນີ້ຄືຜູ້ຫຼັກຜູ້ໃຫຍ່ເພິ່ນວ່າ. ແລ້ວກໍທາງໃດກໍໄດ້ ແບບເຂົາຮູ້ນະ. ຫຼາຍຄົນມາເວົ້າໃສ່ເຈົ້າ ເຈົ້າກໍເກັບໄວ້ ເກັບໄວ້ ຍ້ອນຮັກຍ້ອນແພງ. ຍ້ອນຮັກຍ້ອນແພງ ຫຼືແບບຄືເຂົາເວົ້າຫຍັງ ຫຼືແບບ ຄືເຂົາເວົ້າວ່າ ມັນດີຢູ່ ບັກໄລ ເປັນຫຍັງມັນຄືບໍ່ໄປແຕ່ງໄປຂໍມຶງ. ໂດຍ ໂດຍ ນະຄັບ. ເນາະ. ເນາະ ກະອັນນີ້ກະ ຖ້າຖາມວ່າມັນແມ່ນຄືນ້ອງວ່າບໍ່ ກະແມ່ນຢູ່ໃດເນາະ. ມັນຕ້ອງໄປຕາມຮີດຕາມຄອງເນາະ. ຮູບແບບເພິ່ນ ຮູບແບບຄືເພິ່ນຊິມາຂໍ ເພິ່ນມີກະອ້າງຮີດອ້າງຄອງເພິ່ນນະ ວ່າໄຫວບໍ່ແນວນີ້ຫັ້ນນະ. ອັນນີ້ກະທຳອິດກະບໍ່ໄດ້ຢາກອັນນັ້ນຫຼາຍດອກ ເພາະວ່າຄັນແມ່ນວ່າມາຂໍກັນ ກະຮູບແບບໃຫ້ຜູ້ໃຫຍ່ທາງນີ້ຮູ້ນຳ ແຕ່ເພິ່ນບໍ່ມາ. ແລະ ເປັນຈັ່ງໃດຖ້າຫາກວ່າເນາະ ແມ່ນຄື ຖ້າຫາກວ່າໄປກັນບໍ່ໄດ້ເດ້ ນ້ອງຊິຮັບໄດ້ບໍ່? ນ້ອງຊິທຳໃຈໄດ້ບໍ່? ກໍອົດເອົາຫັ້ນແຫຼະ. ອົດເອົາ. ຢ້ານລາງເທື່ອເພິ່ນໄປຫາຄົນທີ່ດີກວ່ານ້ອງເດ້ ແບບນັ້ນກໍມີ. ນ້ອງເຄີຍເວົ້າບໍ່ວ່າ ນ້ອງຊິໄປເອົາຜົວໃໝ່ ລາງເທື່ອລາງທີໄດ້ດີກວ່າອ້າຍກໍມີ? ມີກັບນ້ອງເວົ້າໃສ່ເພິ່ນວ່າ ຄັນແມ່ນວ່າເຈົ້າປະກັບເຮົາ ເທື່ອເຈົ້າໄປໄດ້ຄົນທີ່ດີກວ່າເຮົາກໍມີ. ມີກັບນ້ອງເວົ້າແບບນີ້ ບໍ່ແມ່ນວ່ານ້ອງເຄີຍເວົ້າແບບນັ້ນ. ປ່ຽນຄຳບໍ່? ເນາະ. ມີກັບນ້ອງເວົ້າ ມື້ນັ້ນນະ ນ້ອງໄປຫາເນາະ ມື້ວານນີ້ໄປຫາຢູ່ປ່າອ້ອຍ ນ້ອງເວົ້າວ່າ ທຳອິດກ່ອນຊິຜິດກັນນະ ເພິ່ນເວົ້າແນວນີ້ ຊິມາແລ້ວມາເດີ ມາເວົ້າກັນອ້ວນເອີຍ. ເອົາ ເວົ້າຫຍັງ? ນ້ອງເລີຍວ່ານີ້ ເອົາ ເວົ້າກັນ ຄືວ່າຢາກຢູ່ນຳກັນບໍ່ ຫຼືວ່າໂຕເຈົ້າຢາກຢູ່ນຳອ້າຍບໍ່ ແນວນີ້ຫັ້ນນະ. ເອົາ ແລ້ວເຮົາເວົ້າເອົາຫຍັງ ເຈົ້າຄືເວົ້າແນວນັ້ນ? ເອົາ ກໍມາເວົ້າກັນກ່ອນ ເຮົານະເວົ້າແນວນີ້ຫັ້ນນະ. ແລ້ວກໍນ້ອງເລີຍເວົ້າວ່າ ຍັງຊ່ອຍວຽກເພິ່ນຢູ່ ວ່າຟັງເບິ່ງມື້ວັນຈັນເດີ. ແລ້ວເພິ່ນກໍແຊັດບອກພໍ່ຍ່າວ່າ ເອົາແຕມາສົ່ງໃຫ້ເດີພໍ່ເດີ ແນວນີ້ຫັ້ນນະ. ແລ້ວກໍມາເດ້ ມາມື້ວັນຈັນນັ້ນເດ້ ມາມື້ວານນີ້ແຫຼະ. ແລ້ວນ້ອງເລີຍແລ່ນໄປຫາເພິ່ນຢູ່ສວນອ້ອຍ. ໂດຍ ໂດຍ ເອົາ ພີ່ນ້ອງເດີ ນ້ອງເດີ ຄຳເວົ້າຄຳຈາທີ່ອ້າຍຖາມນ້ອງໄປນີ້ ບໍ່ແມ່ນວ່າອ້າຍສ້າງມາເວົ້າເອງເດີ. ແມ່ນ. ເອົາຄຳເວົ້າຄຳຈາຂອງທາງນ້ອງເພິ່ນເວົ້າມາ. ແມ່ນ. ແຕ່ວ່າສິ່ງທີ່ສຳຄັນຂອງທາງທີມງານຂອງທາງອ້າຍນີ້ ຄືໃຫ້ຄວາມເປັນທຳທັງສອງກ້ຳສອງຝ່າຍ. ອັນໃດບໍ່ຄັກບໍ່ແນ່ ເປັນກາງຫັ້ນນະ ທາງອ້າຍເອງກໍຊິເບິ່ງຫັ້ນແຫຼະ ເບິ່ງກໍບໍ່ໄດ້ປະບໍ່ໄດ້ຖິ້ມ. ຄັນວ່ານ້ອງໆຢູ່ນຳກັນໄດ້ແຮ່ງດີເນາະ. ເປັນຫຍັງຄືວ່າຊັ້ນເນາະ ຜູ້ຫຼັກຜູ້ໃຫຍ່ເພິ່ນສ້າງໃຫ້ຫຼາຍຢ່າງຫຼາຍແນວ. ແຕ່ວ່າເນາະ ຄັນວ່າເວົ້າຄວາມມັນດີເນາະ ຖ້າຫາກວ່ານ້ອງໆເນາະ ສາມາດປັບຄວາມເຂົ້າໃຈກັນໃໝ່ໄດ້ເນາະ ສິ່ງທີ່ສຳຄັນຫຼັກໆເນາະ ບໍ່ຢາກໃຫ້ມັນມີບັນຫາມາຕາມຫຼັງເນາະ. ແມ່ນ. ຂໍໃຫ້ທາງຝ່າຍຊາຍເນາະ ເຮັດໃຫ້ມັນຖືກຕ້ອງກ່ອນເນາະ ໃນເລື່ອງມາໄຫວ້ມາຂໍ ເຖິງບໍ່ມີເງິນກໍຕາມແຕ່ ມາໃຫ້ທາງຜູ້ຫຼັກຜູ້ໃຫຍ່ທາງນີ້ ເພິ່ນຮູ້ ຮັບຮູ້. ໂຕນີ້ມັນແນ່ນອນ ແມ່ນຄວາມນ້ອງຢູ່. ແມ່ນໆ ໂຕນີ້ນະ ແມ່ນຄວາມນ້ອງ. ໜຶ່ງຄືຜູ້ເສຍຫາຍ ຊາວບ້ານຊາວເມືອງເວົ້ານ້ອງເນາະ ໂຕນີ້ນ້ອງເຂົ້າໃຈຄວາມຮູ້ສຶກຂອງນ້ອງເດີ ພີ່ນ້ອງເດີ ບໍ່ໄດ້ວ່າຈັ່ງໃດ. ອັນນີ້ກະ FC ກະຄລິບແລກ ເພິ່ນກະໄດ້ຍິນຄຳຂອງທາງບ່າວໄລເວົ້າມາ ເພິ່ນກະຊິເຂົ້າຂ້າງທາງນັ້ນ. ເພາະວ່າຍັງບໍ່ໄດ້ເຫັນຄຳເວົ້າຄຳຈາຂອງນ້ອງ. ແຕ່ວ່າບັດນີ້ກະລອງພິຈາລະນາເບິ່ງພີ່ນ້ອງເນາະ ແບບໃດກໍຕາມແຕ່ເນາະ ພິຈາລະນາໃສ່ກັນວ່າຊັ້ນເນາະ. ທາງນັ້ນນະ ຮູບແບບເຮັດຈັ່ງໃດກໍໃຫ້ທາງນີ້ໄປ ແຕ່ນ້ອງເວົ້າບໍ່ໄປ ເຈົ້າຍັງບໍ່ມາແຕ່ງມາຂໍເຮົາ ຝ່າຍຜູກແຂນຝ່າຍໜຶ່ງ ເຈົ້າກໍຍັງບໍ່ມາໃຫ້ເຮົາຈັກເທື່ອ ວ່ານີ້ ຍັງບໍ່ມາຜູກແຂນນຳເຮົາ. ໂອ້ ພີ່ນ້ອງເອີຍເນາະ ກະສະເພາະຈັ່ງບໍ່ເຫັນນ້ອງຕຸກເນາະ. ເຫັນແຕ່ນ້ອງຕິກ. ຂອບໃຈລະ ຂອບໃຈ ຂອບໃຈ ຂອບໃຈ. ນ້ອງຕິກເອີຍເນາະ ພໍເນາະ ເພິ່ນເອົາຜົວໄດ້ຈັກປີແລ້ວຫະ ນ້ອງຕຸກນັ້ນ? 14 ປີ. 14 ປີ ເອົາກັນແຕ່ເຫິງແລ້ວລະ. ກຳລັງເອົາກັນ. ສະແດງວ່າຂະຫຼອງສອງຊ້ອນເດ້ນີ້ເນາະ. ຖ້າຫາກວ່າແມ່ນເດ້ພີ່ນ້ອງເອີຍເນາະ. ດອງກັບດອງເອົາກັນ. ມັນແມ່ນເດ້. ເກັບໄວ້ເນາະ ບໍ່ຢາກເວົ້າໃຫ້ນ້ອງເດີ ໄດ້ກະໄດ້ກະຍັງຊິຮູ້ຄືເກົ່ານະກະ. ບໍ່ໄດ້ຮູ້ໄດ໋ນີ້ໄດ໋ ກະຈັກເລີຍແຫຼະພີ່ນ້ອງເອີຍ. ຈັກ ເອົາແບບ ບໍ່ແມ່ນວ່າເອົາກັນນະ ຍັງຄົບກັນຢູ່ນະ ຍັງຄົບຫາກັນຢູ່ນະ ຍັງເປັນຜູ້ບ່າວຜູ້ສາວ. ຈະຢູ່ນຳກັນແລ້ວລະ? ນີ້ກໍຂຶ້ນມາຫຼິ້ນນຳກັນ ຫຼິ້ນນຳກັນແລ້ວກະ. ອັນນີ້ຄືໃນຄວາມຄິດຂອງນ້ອງເນາະ. ແມ່ນ ຄືແບບນ້ອງເມືອກະ ມັນກໍບໍ່ແມ່ນແນວນ້ອງ ເພາະວ່າເພິ່ນແຕ່ງເພິ່ນຂໍ ຄືນ້ອງເວົ້າຫັ້ນແຫຼະ ກະຊິໄປ ອັນນີ້ເພິ່ນພັດບໍ່ໄດ້ມາເວົ້າຫຍັງເລີຍນະ ນ້ອງບໍ່ໄປ. FC ຄິດວ່າຈັ່ງໃດລະພີ່ນ້ອງເອີຍເນາະ? ພິຈາລະນາເບິ່ງນຳກັນເດີເນາະ ຄືວ່າເຖິງຊິເປັນເລື່ອງເຂົ້າໃຈກັນຜິດກໍຕາມແຕ່ເນາະ ຫຼືວ່າເຂົ້າໃຈກັນຈັ່ງໃດກໍຕາມແຕ່ ມີແຕ່ວ່າມາເວົ້ານຳກັນນັ້ນແຫຼະ. ຫຼັກໆກໍຄືໃຫ້ທັງຝ່າຍຊາຍຄືນ້ອງວ່າແຫຼະ. ມີແຕ່ວ່າດຽວທາງອ້າຍຊິເອົາຄຳເວົ້າຄຳວ່າເນາະ ໄປເວົ້າສູ່ເພິ່ນຟັງ ປຶກສາໃຫ້ກັບທາງຝ່າຍນັ້ນເດີ ໄດ້ຮູ້. ອາດຊິເປັນລາງເທື່ອລາງທີເນາະ ຜູ້ຫຼັກຜູ້ໃຫຍ່ທາງນີ້ເພິ່ນກໍຊິບໍ່ໄດ້ໄປເນາະ. ນ້ອງກໍເຄີຍບອກໄປແລ້ວ ລາງເທື່ອລາງທີທີມງານເຮົາເນາະ ຊົດຊ່ວຍໄດ້. ອັນນີ້ບໍ່ໄດ້ວ່າຫຍັງເນາະ ເຂົ້າຂ້າງທັງສອງກ້ຳສອງຝ່າຍ ບໍ່ໄດ້ງ່ຽງຊ້າຍງ່ຽງຂວາເດີເນາະ ມີແຕ່ ໂທໄປນະ ຮອດນາທີໜຶ່ງຊ້ຳ ກຳລັງເວົ້າວ່າ ຮັລໂຫຼ ເຈົ້າວ່າງບໍ່ ວ່າວຽກນຳແດ່ ເພິ່ນກໍບໍ່ ບໍ່ ບໍ່ ແລ້ວກໍວາງສາຍເລີຍ. ເຮັດຈັ່ງໃດເດ້ພີ່ນ້ອງເອີຍເນາະ ບໍ່ຢາກໃຫ້ທັງນ້ອງໆສອງຄົນເຂົ້າໃຈກັນຜິດກັນເນາະ. ເວົ້າພື້ນບລັອກນະ ນ້ອງບໍ່ໄດ້ບລັອກ ນ້ອງມີແຕ່ປ່ຽນສີແຊັດເປັນສີຟ້າຊື່ໆ. ອໍ ປ່ຽນສີ. ແມ່ນ ຫາກບລັອກນີ້ນ້ອງບໍ່ໄດ້ບລັອກ ເພາະວ່ານ້ອງເວົ້າ ອັນຍັງຊິໄດ້ເວົ້າວຽກກັນຢູ່ ກໍເລີຍວ່າບໍ່ໄດ້ບລັອກ. ນ້ອງຊິບລັອກໄປເຮັດຫຍັງ ມັນກໍບໍ່ໄດ້ໜັກເນາະ ສ່ຳຢູ່ໃນໂທລະສັບຊື່ໆຫັ້ນນະ. ແລ້ວເພິ່ນນະບລັອກນ້ອງກ່ອນ ນ້ອງວ່າ ເພິ່ນນະບລັອກນ້ອງ ນ້ອງເຂົ້າໄປເບິ່ງຫັ້ນນະ ເພິ່ນລະບລັອກ ບລັອກແລ້ວ ເອົ້າ ເປັນຫຍັງລາວຄືບລັອກ ອັນນີ້ ແລ້ວນ້ອງໂທທາງເບີວ່າຊິໂທໄປຖາມວ່າເປັນຫຍັງເຈົ້າຄືບລັອກເຮົາ ຍັງບໍ່ໄດ້ຖາມຊ້ຳ ເພິ່ນວາງສາຍກ່ອນແລ້ວ. ເພິ່ນມີກໍຕອບວ່າບໍ່ຕ້ອງໂທມາ ຂີ້ດຽດນັກໜາແຮງແລ້ວແນວນີ້ຫັ້ນນະ. ເນາະ ເພິ່ນມີກໍເວົ້າແນວນັ້ນ. ມີແຕ່ວ່າເຂົ້າໃຈແລ້ວລະ ແຕ່ວ່າໃຜຊິເວົ້າຈັ່ງໃດກໍຕາມແຕ່ ອາດຊິເປັນທາງນັ້ນກໍຄຽດ ທາງນີ້ກໍຄຽດເນາະ. ເວົ້າໄປຫຼາຍກໍ ຕ່າງຄົນຕ່າງຄຽດ ມັນຊິຮ້າຍກັນເນາະ ດຽວມັນຊິຂີ້ຮ້າຍໃສ່ກັນເນາະ. ມີແຕ່ວ່ານ້ອງນະຮັກຢູ່ເນາະ ຖ້າຫາກວ່າເຂົາມາເວົ້າມາວ່າຈັບເຈືອ ເອີຍ ອີ່ຫຼ້າ ອ້າຍຂໍໂທດ ມາໄປຢູ່ນຳອ້າຍໄດ້ບໍ່? ອ້າຍສັນຍາວ່າຊິເອົາຜູ້ຫຼັກຜູ້ໃຫຍ່ເພິ່ນມາໄວ້ມາຂໍຄັກແນ່ນີ້ນ້ອງ. ໃຫ້ເພິ່ນໄປຄິດເບິ່ງກ່ອນ ວ່າເພິ່ນຊິປ່ຽນໄດ້ຄືເກົ່າບໍ່? ວ່າເພິ່ນຊິເປັນຄືເກົ່າຕອນຄົບກັນທຳອິດບໍ່? ມັນຕ້ອງປ່ຽນເດ້ ຄັນວ່າຮັກອີ່ຫຼີໃດ໋. ຖ້າແມ່ນວ່າເພິ່ນວ່າຄືບ່າວນ້ອງເວົ້າເນາະ ແມ່ນວ່າຊິເອົາຜູ້ໃຫຍ່ທາງຫຍັງທາງນັ້ນມາຂໍ ນີ້ກໍໃຫ້ເພິ່ນມາແບບວ່າຄິດກ່ອນວ່າຊິປ່ຽນຄືຕົວເອງຕອນຄົບນຳກັນທຳອິດໄດ້ບໍ່? ເວົ້າພື້ນເລື່ອງໄປເຮັດວຽກເຮັດງານເນາະ ນ້ອງລະຢາກໄປ ໂດຍ ເພິ່ນລະບໍ່ໃຫ້ໄປ ບໍ່ໃຫ້ໄປ ເພິ່ນໃຫ້ຢູ່ເຮືອນ. ຢ້ານມີເມື່ອຍບໍ່? ຢ້ານແບບຢູ່ເຮືອນບໍ່ມີໃຜຢູ່ນຳນ້ອງແນວນີ້ນະ ຄືໄປປູກອ້ອຍຄືກັນ ກໍໄປນຳກັນທຳອິດນະ ແລ້ວກໍບໍ່ໄດ້ໄປ ເພິ່ນບໍ່ໃຫ້ໄປ. ຢ້ານວ່າເປັນຫ່ວງເມຍ ນ້ອງກໍຄິດຈັ່ງຊີ້ແຫຼະ. ກໍຄິດຢູ່ຫາກ ຄືແບບເນາະ ນ້ອງກໍມັນບໍ່ສະບາຍໃຈແລ້ວ ໃຫ້ຜົວຫາເງິນຜູ້ດຽວຫັ້ນນະ. ບໍ່ສະບາຍໃຈຍ້ອນວ່າໃຫ້ຜົວຫາເງິນຜູ້ດຽວ ແຕ່ຄວາມຄິດເພິ່ນນະ ມີກໍຢ້ານເມຍເມື່ອຍແຫຼະ ຢ້ານເມຍເມື່ອຍ ເມຍເມື່ອຍອັນນີ້ນະ ບໍ່ແລ້ວເພິ່ນບໍ່ໄດ້ຄິດວ່າທາງພໍ່ທາງແມ່ເພິ່ນຊິຄິດແນວໃດຫັ້ນນະ. ອໍ ແນວນັ້ນ. ເພິ່ນຄືແມ່ນວ່າທາງປູ່ທາງຍ່າເພິ່ນຊິບໍ່ຄິດຊະ ຄືຜົວ ລູກໃພ້ຂີ້ຄ້ານ ມີໄວ້ວ່າລູກໃພ້ຂີ້ຄ້ານ ລູກໃພ້ເຮັດຫຍັງແນວນີ້ຫັ້ນນະ. ນ້ອງຄິດເຫັນຈຸດນີ້. ແມ່ນ. ຕໍ່ໄປນີ້ນ້ອງຢາກ ຄັນວ່າຢູ່ນຳກັນໄດ້ ຖ້າວ່ານ້ອງເພິ່ນປ່ຽນນະ ຢາກ ຄັນວ່າໄປເຮັດວຽກ ເຮັດວຽກນຳກັນ ໄປນຳກັນ. ອັນນີ້ເພິ່ນວ່າມີບໍ່ໃຫ້ໄປ ໃຫ້ຢູ່ເຮືອນ. ບໍ່ໃຫ້ໄປເຮັດວຽກນະ. ເອົາເດີ ບາງສິ່ງບາງຢ່າງອ້າຍກໍບໍ່ຮູ້ວ່າຄວາມລັບຂອງນ້ອງທັງສອງຄົນແມ່ນຫຍັງ ແຕ່ວ່ານ້ອງຍອມປ່ຽນບໍ່? ປ່ຽນເພື່ອທາງນ້ອງໄລເພິ່ນບາງຢ່າງເນາະ ສິ່ງທີ່ວ່າປ່ຽນໄດ້ ນ້ອງໄລເອີຍເນາະ ທາງນ້ອງເພິ່ນກໍວ່າຊິປ່ຽນໄດ້. ແມ່ນ. ແມ່ນ ທາງເພິ່ນປ່ຽນໄດ້. ແມ່ນໆໆ. ໃຫ້ປ່ຽນເບິດສອງຂ້າງ. ແມ່ນໆໆ. ຄືແບບ ບໍ່ແມ່ນວ່າ ຫຼືແບບ ຄືໄປເຮັດວຽກເຮັດງານເນາະ ໄປເຮັດວຽກເຮັດງານນີ້ ມີແຕ່ວ່າໃຫ້ນ້ອງຢູ່ເຮືອນ ນ້ອງຢູ່ເຮືອນ ນ້ອງແບບ ນ້ອງບໍ່ສະບາຍໃຈເດ້ຢູ່ເຮືອນນະ ຫຼືແບບຢ້ານທັງປູ່ທັງຍ່າຄິດວ່ານ້ອງນະຂີ້ຄ້ານ ນ້ອງບໍ່ເຮັດຫຍັງແນວນີ້ຫັ້ນນະ. ອໍ ເອົາໆໆ ສາເດີ. ຢາກໄປ ຫຼືແບບໄປປູກອ້ອຍກໍໄປນຳກັນບໍ່ ຫຼືວ່າວຽກ ຫຼືແບບ ຄືວ່າໄປສີດຢາຂະຫຍາຍເນາະ ນ້ອງໄປບໍ່ໄດ້ ນ້ອງກໍຢູ່ເຮືອນ ຢູ່ເຮືອນ ແລ້ວກໍບໍ່ແມ່ນເລື່ອງວ່າໄປປູກອ້ອຍ ຕັດອ້ອຍອີ່ຫຍັງນີ້ນະ ໄປນຳກັນຫັ້ນນະ ຫຼືແບບເພິ່ນບໍ່ໃຫ້ຄິດວ່າ ຢ້ານແມ່ເຈົ້າເວົ້າ ຢ້ານແມ່ຂ້ອຍເວົ້າຈັ່ງຊັ້ນຈັ່ງຊີ້ໃສ່ເຈົ້າຫັ້ນນະ. ເອົາ ມີແຕ່ໃນເລື່ອງຕ່າງຄົນຕ່າງຄິດ ຄົນລະທິດຄົນລະທາງ ຕ່າງຄົນຕ່າງເຂົ້າໃຈກັນຄົນລະແບບ ມີແຕ່ວ່າດຽວຊິພາ ດຽວຊິໄປເວົ້ານຳທາງນັ້ນເດີນ້ອງເດີ. ໂດຍ ນ້ອງຢູ່ທາງນີ້ກໍໄດ້ເດີ ດຽວທາງນັ້ນ ຈະລໍຟັງຂ່າວເນາະ. ລໍຟັງຂ່າວ. ຖ້າແມ່ນວ່າເມືອເນາະ ບິດນ້ອງກໍຊິເມືອມື້ນີ້ນະ ເມືອແລ້ວເພິ່ນເວົ້າວ່າບໍ່ຕ້ອງມາດອກ ຄຽດໜັກໜາ ບໍ່ຕ້ອງໃຫ້ມາ ກະກ່ອນມື້ນ້ອງຊິເກັບເອົາເຄື່ອງເອົາເສື້ອຜ້າມາ ກໍນ້ອງໄປຫາເພິ່ນຢູ່ສວນອ້ອຍແລ້ວ ແລ້ວເພິ່ນເວົ້າວ່າ ກ່ອນນ້ອງຊິຂັບລົດອອກມານະ ເພິ່ນເວົ້າວ່າ ໄປເກັບເອົາໂລດ ສົ່ງເສື້ອນະ ໄປໂລດວ່າ ເມືອໂລດ ແນວນີ້ນະ ມັນຊິບໍ່ເປັນການໄລ່ນ້ອງບໍ່ຊະ? ເອົາ ເຂົ້າໃຈ ເຂົ້າໃຈເນາະ ມີແຕ່ວ່າອົດໄວ້ເດີນ້ອງເດີ ຕັ້ງໃຈ ຕັ້ງໃຈ ດຽວຊິໄປຖາມໄຖ່ທາງຝ່າຍນັ້ນເດີ. ເວົ້າໃຫ້ເພິ່ນຟັງເນາະ. ປຶກສາອັນໃດມັນຖືກບໍ່ ບໍ່ເຫັນກັນຕໍ່ໜ້ານະ ເວົ້າກັນບໍ່ເຂົ້າໃຈ ບາບເລີຍ ເຊື່ອນ້ອງນີ້ບໍ່ເຂົ້າໃຈ ຖ້າແມ່ນວ່າທາງນັ້ນຍອມມາຫາ ຄືຊິເຂົ້າໃຈກັນງ່າຍດອກ ຖ້າແມ່ນວ່າໃຫ້ນ້ອງໄປ ນ້ອງບໍ່ໄປ ບໍ່ໄປ ຈັ່ງໃດກໍບໍ່ໄປ ຖ້າແມ່ນທາງນັ້ນມາຫາ ເວົ້າກັນຢູ່ນີ້ນະ ຄືຊິເຂົ້າໃຈກັນໄວນະ. ເດີເນາະ ທາງຜູ້ຊົມແມ່ຊັບເນາະ ທາງນ້ອງໄດ ຄຳເວົ້າຄຳຈານີ້ ບາງສິ່ງບາງຢ່າງ ທາງບໍ່ຈິດເອງກໍຂໍໂທດຂໍອະໄພນຳຫຼາຍໆ. ແມ່ນ. ເອົາຄຳເວົ້າຄຳວ່າຂອງທາງນ້ອງແຕ່ເພິ່ນ ອັນໃດມັນຖືກຕ້ອງກໍຄິດເອົາ ອັນໃດບໍ່ ອັນນັ້ນກໍອາດຈະເປັນບໍ່ຈິດເວົ້າບໍ່ຖືກຕ້ອງ ກໍຂໍໂທດນຳເນາະ. ພຽງແຕ່ວ່າດຽວເຮົາຊິປຶກສາກັນໃໝ່ເດີເນາະ ຜູ້ຊົມແມ່ຊັບ ທາງນ້ອງໄດ ກໍປຶກສາກັນຄືເກົ່າ ຮັກແພງທັງສອງກ້ຳສອງຝ່າຍຄືເກົ່າ. ໃນຄວາມເປັນຈິງບໍ່ຢາກໃຫ້ຜິດໃຫ້ຮ້າງກັນເນາະ. ໃນເມື່ອທາງນີ້ກໍຮັກ ທາງນັ້ນກໍຮັກ ບໍ່ຢາກໃຫ້ມັນສູນເສຍໂດຍທີ່ວ່າເຂົ້າໃຈຜິດກັນຊື່ໆເນາະ. ຂ້ອຍຍອມຮັບວ່າ ຂ້ອຍໄປມີຜົວໃໝ່ອີ່ຫຼີນີ້ ທາງອ້າຍຊິພ້ອມທາງນັ້ນເດ້ບາດນີ້. ຖ້າຫາກວ່ານ້ອງບໍ່ມີເນາະ ທາງນັ້ນກໍບໍ່ຍອມປ່ຽນຄືກັນ ອ້າຍກໍຢາກໃຫ້ທັງສອງຄົນເຂົ້າຫາກັນ. ຖ້າຫາກວ່ານ້ອງໄປມີນີ້ ອ້າຍບໍ່ເຂົ້າຂ້າງ ອ້າຍເຂົ້າຂ້າງທາງນັ້ນເດີ. ທຳອິດເນາະ ທຳອິດກ່ອນຊິມາພີ້ນະ ອີກກໍວ່າຊິລົງໄປຫາທັງປູ່ທັງຍ່າແລ້ວເນາະ ບາດແລ້ວພັດແລ່ນໄປຫາອ້າຍໄລກ່ອນແລ້ວ ຫຼືແບບເວົ້າກັນບໍ່ເຂົ້າໃຈກັນແຫຼະ ກໍບໍ່ໄດ້ລົງໄປຫາເພິ່ນນະ. ນ້ອງກໍເມືອພີ້ເລີຍ ເມືອເອົານ້ອງ ແລ້ວກໍເອົາຕິກກັບມິກຫັ້ນແຫຼະ ເອົາມາພີ້. ແລ້ວປູ່ເລີຍຍ່າເວົ້າວ່າ ເປັນຫຍັງຄືບໍ່ລົງໄປຫາແມ່ ຫຼືແບບນ້ອງຊິກ້າລົງບໍ່ແຫຼະ ເພາະວ່າລູກຊາຍເພິ່ນເວົ້າແນວນັ້ນແຫຼະນະ. ກໍບໍ່ກ້າລົງແຫຼະ ບໍ່ກ້າໄປຫາປູ່ຫາຍ່າແລ້ວ ໃນເມື່ອຜິດກັນກັບລູກຊາຍເພິ່ນ. ແຕ່ວ່າກະ ເອົ້າ ຊິຢາກໃຫ້ທາງທີມງານເອື້ອຍອ້າຍຊ່ອຍຢູ່ບໍ່? ຊ່ອຍເວົ້າຊ່ອຍວ່ານີ້ ກໍໃຫ້ຊ່ອຍເວົ້າ. ອໍ ໄດ້ຊັ້ນ ດຽວອ້າຍຊິໄປເວົ້າໄປວ່ານຳເດີ. ແລ້ວຈົບຄລິບນີ້ກ່ອນເດີ ສາເດີນ້ອງເດີ. ດຽວຍັງ ທີມງານເຮົາຍັງຊິມາອີກເທື່ອຢູ່ ບ່າວແສນເພິ່ນນັ້ນແຫຼະເນາະ. ນັ່ງຢູ່ນີ້ຖ້າເນາະ ຫາກນອນຢູ່ພີ້ມື້ນີ້. ແມ່ນ ນອນຢູ່ນີ້. ສະຫງົບອາລົມຈິດໃຈໃຫ້ມັນສະຫງົບກ່ອນ. ຄຳໂທໄປກໍບໍ່ມີຄວາມໝາຍ ກໍບໍ່ພໍໂທກໍຢ່າ. ດຽວທາງທີມງານເຮົາຄອຍເຄຍໃຫ້ເດີ. ໂດຍ. ດຽວມັນຊິເຂົ້າໃຈກັນຜິດຊື່ໆເນາະ ທາງອ້າຍເອື້ອຍເດີ. ໂອ້ຍເນາະ ຄືເປັນອັນນີ້ແທ້ນີ້. ມາ ຊະນ້ອງເອີຍ ຢູ່ນີ້ກ່ອນ. ໂດຍ. ເນາະ ກໍຍ້ອນວ່າແຫຼະ ພີ່ນ້ອງເອີຍເນາະ ບໍ່ຢາກໃຫ້ສອງຝ່າຍປະອ້າງສ້າງໜີເນາະ ຍ້ອນຜູ້ຫຼັກຜູ້ໃຫຍ່ເພິ່ນກໍຮັກແພງແລ້ວ ເພິ່ນຈັ່ງສ້າງໃຫ້. ກໍມີແຕ່ວ່າລໍຕິດຕາມເບິ່ງນັ້ນແຫຼະ ພີ່ນ້ອງເນາະ ວ່າມື້ອື່ນທີມງານກໍຄືຊິພ້ອມໜ້າພ້ອມຕາກັນ ເດີນທາງໄປພຸ້ນແຫຼະ ໄປບອກທາງຝ່າຍຊາຍພຸ້ນແດ່ ເພາະວ່າຄືຕາມທີ່ໄດ້ຍິນທາງນ້ອງແຕເພິ່ນວ່າມາ ກໍຄືວ່າຍັງບໍ່ທັນໄດ້ໄຫວ້ໄດ້ຂໍ ກໍແມ່ນຄວາມນ້ອງເພິ່ນຢູ່ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍຖ້າຫາກວ່າຜິດພາດປະການໃດກໍຂໍໂທດຂໍອະໄພເດີ ພີ່ນ້ອງເອີຍເນາະ. ສະບາຍດີ.